ນ ວົງສາມາກ່ອນເກົ່າ ຕ້ອງແຍກຍ້າຍໄປຕາມພູມລຳເນົາ ທຳໃຫ້ເຮົາເຫີນຫ່າງ ຕ້ອງເຫີນຫ່າງໄປຕາມເຂດແດນ. ພາສາເວົ້າຂອງເຮົາກັບສາສະໜາ ລາວເຮົາ ຂອງຜູ້ປົກຄອງປະເທດຊາດບ້ານເມືອງ. ເພິ່ນກໍສອນໄວ້ ພຸດທະເຈົ້າ ເພິ່ນເອີ້ນວ່າພົມມະວິຫາລະທຳ ຄືເມດຕາ ຮັກແພງປະຊາຊົນ, ກະລຸນາ ສົງສານຊ່ອຍເຫຼືອປະຊາຊົນ, ມຸທິຕາ ຍິນດີນຳປະຊາຊົນ ເມື່ອເຫັນປະຊາຊົນຢູ່ເຢັນເປັນສຸກ ບໍ່ອິດສາຕາຮ້ອນເຂົາ, ອຸເປກຂາ ເປັນຜູ້ຕັ້ງຢູ່ໃນຍຸຕິທຳ ບໍ່ເຂົ້າຂ້າງ ບໍ່ອອກຂານັ້ນຂານີ້, ເຫັນລູກໂຕຜິດກໍວ່າລູກໂຕບໍ່ຜິດ, ລູກໂຕໄປຕີເຂົາກໍໄປເອົາໂທດຜູ້ຖືກຕີຊ້ຳ. ນັ້ນບໍ່ມີພົມມະວິຫາລະທຳນະ, ຜິດວິໄສຂອງຜູ້ປົກຄອງ. ພຸດທະເຈົ້າເພິ່ນສອນໝົດເດ້. ທຳມະເພິ່ນປຽບຄືລົມຫາຍໃຈ, ອາຫານການກິນເພິ່ນປຽບຄືກົດໝາຍ. ສັງຄົມໂລກເຮົານີ້ຊິຢູ່ເຢັນເປັນສຸກໄດ້ ອາໄສປັດໄຈສອງຢ່າງ. ຄົນແຕ່ລະຄົນ, ຄົນຜູ້ໜຶ່ງຜູ້ໜຶ່ງຊິມີຊີວິດຢູ່ໄດ້ ອາໄສປັດໄຈສອງຢ່າງ. ໜຶ່ງ ການຫາຍໃຈ, ສອງ ການກິນອາຫານ. ປະອັນໃດກໍບໍ່ໄດ້, ປະລົມຫາຍໃຈກໍຕາຍ, ປະອາຫານກໍຕາຍ. ສັງຄົມເຮົາກໍມີປັດໄຈສອງຢ່າງ, ໜຶ່ງ ສິນທຳ, ສອງ ລະກົດໝາຍບ້ານເມືອງ. ລົມຫາຍໃຈນີ້ເພິ່ນປຽບຄືກັນກັບສິນລະທຳ. ໃຜຊິໄປປ່ຽນລົມຫາຍໃຈ? ໂອ້ຍ ຂີ້ຄ້ານຫາຍໃຈທາງຮູດັງເດ້, ກູຊິຫາຍໃຈທາງກົ້ນ. ອາຫານການກິນນັ້ນປ່ຽນແປງໄດ້, ປ່ຽນໄດ້. ມື້ນີ້ຢາກກິນລາບ ເຮັດລາບກິນ, ມື້ອື່ນຢາກກິນກ້ອຍ ກ້ອຍກິນ, ມື້ຮືຢາກກິນຕົ້ມກິນອ່ອມ ເຮັດນັ້ນ ປ່ຽນແປງໄດ້ອາຫານ. ແຕ່ວ່າມີຄຸນຄ່າເທົ່າກັນ, ຊິປະອາຫານກໍຕາຍ, ປະລົມຫາຍໃຈກໍຕາຍ. ບັດນີ້ສັງຄົມໂລກເຮົາ, ສັງຄົມມະນຸດເຮົາທັງຫຼາຍນີ້ ກໍອາໄສປັດໄຈສອງຢ່າງ, ຄືອາໄສສິນລະທຳກັບກົດໝາຍ. ສິນທຳເພິ່ນປຽບໃສ່ລົມຫາຍໃຈ, ກົດໝາຍເພິ່ນປຽບໃສ່ອາຫານການກິນ. ລົມຫາຍໃຈ, ສິນທຳ ຜູ້ໃດປ່ຽນສິນທຳກໍຄືປ່ຽນລົມຫາຍໃຈ, ສ່ວນວ່າກົດໝາຍນັ້ນປ່ຽນແປງໄດ້ ຄືກັນກັບອາຫານ. ມາດຕານີ້ ຍຸກນີ້ ສະໄໝນີ້ ບໍ່ເໝາະ ປ່ຽນໃໝ່ ປ່ຽນໄດ້. ສ່ວນວ່າສິນລະທຳປ່ຽນບໍ່ໄດ້. ໃຜໄປປ່ຽນສິນປ່ຽນທຳນັ້ນແຫຼະແມ່ນອັນຕະລາຍໂລດ. ດຽວນີ້ຕາມອາດຕະມາສັງເກດເບິ່ງແລ້ວ ຮູ້ສຶກວ່າປະຊາຊົນເຮົານີ້ຢາກປ່ຽນລົມຫາຍໃຈຫຼາຍ, ຄືປ່ຽນສິນປ່ຽນທຳ, ຂາດຄວາມເຄົາລົບໃນສິນ, ຂາດຄວາມເຄົາລົບໃນທຳ, ນັບມື້ກວ້າງ, ນັບມື້ຂວາງ, ນັບມາຕັ້ງແຕ່ເຮົາຍັງນ້ອຍແຕ່ກີ້, ແຕ່ໄລ່ແຕ່ນີ້ຄືນຫຼັງໄປແຕ່ 60-70 ປີຄືນຫຼັງນີ້ ເຮັດຮົ້ວເຮັດສວນຢູ່ນຳແຄມເຊນີ້ ຕັ້ງແຕ່ເໜືອຮອດໃຕ້, ສວນໝາກເຂົ້າໂພດ, ໝາກສາລີ, ໝາກແຕງ, ໝາກເຕົ້າ, ໝາກເຂືອ, ໝາກພິກ, ໝາກພາຍ ມີເບິດໃນຮູເຊຈຳພອນ. ບໍ່ມີໃຜລັກໄດ້ແຕ່ກີ້ໃດ໋, ບໍ່ມີຄົນລັກໄດ້. ເປັນຫຍັງຈັ່ງບໍ່ລັກ? ເຂົາບໍ່ປ່ຽນລົມຫາຍໃຈ. ຄູ່ມື້ນີ້ຄົນເຮົາມັນປ່ຽນລົມຫາຍໃຈ, ປ່ຽນສິນປ່ຽນທຳ. ຜູ້ໃດຊື່ ຜູ້ໃດສັດ ຜູ້ໃດບໍ່ນັ້ນ ກໍບໍ່ຮັ່ງບໍ່ມີ ບໍ່ໄດ້ດິບໄດ້ດີກໍໄດ້. ນັ້ນໆ ປ່ຽນແລ້ວໄດ໋ ບັດນີ້ໄດ໋. ເພິ່ນວ່າຄົນຊື່ສັດ ຄົນມີສິນ ຄົນມີທຳ ເປັນຜູ້ຈະເລີນແຕ່ກີ້. ດຽວນີ້ໄປຕັ້ງຕໍ່ສິນຕັ້ງຕໍ່ທຳ ບໍ່ໄດ້ກິນຫຍັງນຳເຂົາ ບໍ່ທັນເຂົາດອກ ວ່າແລ້ວເດ້. ນັ້ນໆ ປ່ຽນລົມຫາຍໃຈແລ້ວນະ. ຍ້ອນສັງຄົມເຮົາພາກັນປ່ຽນລົມຫາຍໃຈ ຄືດັ່ງວ່າມານັ້ນແຫຼະ ມັນຈັ່ງວ່າຄວາມວຸ່ນວາຍໃນສັງຄົມເຮົາ ນັບມື້ກວ້າງ ນັບມື້ຂວາງ ນັບມື້ຂະຫຍາຍຕົວ. ລັກເລັກຂະໂມຍນ້ອຍກໍຫຼາຍ, ລັກບັກໃຫຍ່ໆກໍຫຼາຍ. ປ່າດົງພົງໄພ ໄມ້ຢູ່ເທິງພູເທິງຜາ ມີລາຄາເທົ່າໃດ ຂຶ້ນໄປເອົາລົງມາເບິດ. ບໍ່ວ່າແຕ່ຄົນປ່ຽນລົມຫາຍໃຈ, ລີງກໍປ່ຽນລົມຫາຍໃຈ. ລີງຢູ່ດົງເມືອງນີ້ ແຕ່ຄາວສະໄໝຂ້ອຍເປັນຈົວຢູ່ບ້ານລຳເທນນີ້ ມັນບໍ່ໄດ້ອອກມາຫາກິນຂອງປູກຂອງຝັງຄົນໃດ໋, ຢູ່ແຕ່ໃນດົງຫັ້ນເດ້. ບັດດຽວນີ້ ໂອ້ຍ ຄົນແຖວນັ້ນຈະແມ່ນຈົມອຸກຈົມອັງ ຈົມທຸກຈົມຍາກນຳລີງ. ບ້ານດົງເມືອງ, ບ້ານທ່າມ່ວງ, ບ້ານສະຂຶ້ນ, ລຳເທນ, ຮອດບ້ານທວດພີ້ລະ ປູກອີ່ຫຍັງກໍບໍ່ໄດ້ກິນ, ເຂົາວ່າລີງມັນມາຫຍ້ຳເບິດວ່າຊັ້ນ. ລີງກໍບໍ່ມີສິນບໍ່ມີທຳ, ເຫັນຄົນຂາດສິນຂາດທຳ ລີງກໍຂາດສິນຂາດທຳ. ຕົວະ ມັນເປັນໄປຕາມຍຸກຕາມສະໄໝມັນ. ປ່ຽນອິລິຍາບົດກໍແມ່ນອອກຈາກຄອບຄົວເຮືອນຊານມາຢູ່ວັດຢູ່ວາ ພໍຫັນໃຈໂລ່ງແດ່ຈັກໜ້ອຍ. ຢູ່ໃນເຮືອນໃນຊານມັນມີແຕ່ຂີ້ຝຸ່ນກຸ້ມຢູ່, ຈັກຂີ້ຝຸ່ນຈາກລູກ ບໍ່ຈັກຂີ້ຝຸ່ນຈາກຫຼານ ບໍ່ຈັກຂີ້ຝຸ່ນຈາກອ້າຍຈາກນ້ອງ ປິວຢູ່ອັດດັງອັດປາກໄວ້ພຸ້ນແຫຼະ. ອີ່ຫຍັງຂີ້ຝຸ່ນ ຄວາມວຸ່ນວາຍຫັ້ນນະ. ຍິ່ງຄອບຄົວໃດຄູ່ມື້ນີ້ຖືກລູກກິນຢາບ້າ ແຮ່ງຂີ້ຝຸ່ນຫຼາຍ. ໂອ້ຍ ຈະເຮັດແນວໃດແຫຼະ ມັນເຖິງຍຸກເຖິງປາງມັນ. ແຕ່ວ່າແນວໃດກໍຕາມ ແຕ່ເຮົາໃນຖານະປະຕິຍານຕົນເຖິງພຸດທະເຈົ້າ ພະທຳມະເຈົ້າ ພະສັງຄະເຈົ້າ ເປັນສະລະນະ ເປັນທີ່ເພິ່ງ ໃຫ້ໝັ້ນຄົງຂະໜົງແກ່ນຢູ່ກັບສິນກັບທຳນີ້ແຫຼະ. ຢາກເພິ່ງພະພຸດທະເຈົ້າ ກໍຕ້ອງເພິ່ງທຳມະ ເອົາທຳມະມາເປັນເຄື່ອງຄ້ຳເຄື່ອງຊູຈິດໃຈເຮົາ. ຄົນເຮົາສ່ວນຫຼາຍກໍບໍ່ຢາກຂາຍເຮືອນດອກ ແຕ່ງປ້ອນະ ຢາກຂາຍເພາະວ່າຢາກໄປປົວພໍ່ຂອງເປົາ. ສະບາຍດີພີ່ນ້ອງ. ນ້ອງຜູ້ຢູ່ທາງບ້ານທີ່ເຄົາລົບນັບຖື ແລະ ຮັກແພງ. ຂ້ານ້ອຍຖາວອນ ມື້ນີ້ອອກມາໃນລາຍການແບ່ງປັນຄວາມຄິດສິດທິມະນຸດໃນລາວ. ພີ່ນ້ອງ, ມື້ນີ້ເຮົາຈະມາໂອ້ລົມກັນກ່ຽວກັບວ່າ ໃຜໆກໍເວົ້າວ່າຮັກຊາດເນາະ ພີ່ນ້ອງເນາະ ແລະ ຂ້ານ້ອຍຈະນຳເອົາຫົວຂໍ້ນີ້ມາຂະຫຍາຍຄວາມເພີ່ມເຕີມ ແລະ ກະຂ້ານ້ອຍກໍຂໍໃຫ້ພີ່ນ້ອງຜູ້ຢູ່ທາງບ້ານ ພິມເຂົ້າມາອະທິບາຍຊ່ອຍກັນພີ່ນ້ອງ ເພາະວ່າຄືຍາຍເບັນເວົ້າເລື້ອຍໆຫັ້ນແຫຼະ ອ້າຍຮູ້ສອງນ້ອງຮູ້ໜຶ່ງ. ຂ້ານ້ອຍກໍອາໄສຜູ້ອາວຸໂສ ຜູ້ທີ່ຢູ່ນານກວ່າ ຜູ້ທີ່ມີຄວາມຮູ້ການສຶກສາຫຼາຍກວ່າ ເພື່ອຈະມາສິດສອນຂ້ານ້ອຍຕໍ່ ແລະ ຂ້ານ້ອຍກໍຈະຖ່າຍທອດໄປໃຫ້ລຸ້ນນ້ອຍຕໍ່ ເພື່ອຄວາມປະຊາສຳພັນລະຫວ່າງລຸ້ນສູ່ລຸ້ນເນາະ ພີ່ນ້ອງເນາະ. ພ້ອມນີ້ຂ້ານ້ອຍກໍຂໍຂອບໃຈນຳທຸກທ່ານທຸກຄົນເດີ ທີ່ເຂົ້າມາຮ່ວມລາຍການນຳຂ້ານ້ອຍ ແລະກະກະລຸນາຊ່ອຍແຊ ແລະກະກົດໄລກົດແຊໃຫ້ຂ້ານ້ອຍແດ່ພີ່ນ້ອງ ເພາະວ່າຫຼາຍໆຄົນຈະຊິໄດ້ເຫັນ ທີ່ເຮົາຍ້າຍມາຢູ່ ຢາກບອກເຮົາຄົນລາວຮັກແພງກັນເດີນີ້ ແມ່ນວ່າຊ່ອງຂອງເຮົາຄົນລາວຮັກແພງກັນເດີນັ້ນ ຖືກເຟສບຸກເພິ່ນຕິດແດງໃຫ້ ເພິ່ນຕິດໝາຍແດງໃຫ້ໄດ້ດົນແລ້ວພີ່ນ້ອງ ເພິ່ນບໍ່ປ່ອຍໃຫ້ ແລ້ວພວກຂ້ານ້ອຍກໍເລີຍ ຍາຍເບັນກັບຂ້ານ້ອຍກໍເລີຍຕັດສິນໃຈວ່າອອກມາໃຊ້ຕົວຢາກບອກນີ້ແທນຊັ້ນນະພີ່ນ້ອງ. ເພາະສະນັ້ນກະຢ່າງໜ້ອຍຄົນຮູ້ຈັກຢາກບອກ ແລ້ວກະຂ້ານ້ອຍກໍຂໍເພິ່ງພີ່ນ້ອງຜູ້ຢູ່ທາງບ້ານເນາະພີ່ນ້ອງເນາະ ກົດໄລກົດແຊຊ່ອຍຂ້ານ້ອຍ ເພື່ອຫຼາຍໆທ່ານຫຼາຍໆຄົນ ລູກຫຼານລາວຢູ່ໃນປະເທດຈັ່ງຊິໄດ້ເຫັນໄດ້ຮູ້ຈັກ ເບິ່ງຕິດຕາມຊ່ອງຕໍ່ໄປພີ່ນ້ອງ. ແລ້ວຂ້ານ້ອຍຈະຂະຫຍາຍຄວາມກໍຄືວ່າ ໃຜໆກໍເວົ້າວ່າຮັກຊາດເນາະພີ່ນ້ອງ. ຄວາມຮັກຊາດນີ້ມັນເປັນຈັ່ງໃດພີ່ນ້ອງ? ເຮົາໄດ້ຍິນທອງລຸນເວົ້າວ່າ ຢາກໃຫ້ຄົນລາວຮັກຊາດຫຼາຍຂຶ້ນ. ຢາກໃຫ້ຄົນລາວຫັ້ນອອກມາຕ້ອງຕິລັດຖະບານ ຫຼືວ່າຄະນະພັກລັດ ຜູ້ບໍລິຫານປະເທດນັ້ນ ໃຫ້ຮູ້ ໃຫ້ເຫັນ ໃຫ້ຄົນລາວເຮົາມີຄວາມກ້າຫານອອກມາວ່າຊັ້ນ. ອັນນີ້ມັນເປັນສິດທິມະນຸດເດ້ພີ່ນ້ອງ ວ່າຢູ່ໃນປະເທດລາວນັ້ນນະ ຕາມທີ່ເຮົາເຫັນເຮົາຮູ້ ຜ່ານມານັ້ນປະເທດລາວບໍ່ມີສິດທິມະນຸດສາກົນໃນໂລກ ເພາະວ່າປະເທດລາວໃຊ້ລັດທິຄອມມິວນິດ ຜະເດັດການພັກດຽວປົກຄອງປະເທດ ຊຶ່ງມັນເຮັດໃຫ້ປະຊາຊົນລາວຢູ່ໃນປະເທດນັ້ນ ປາກບໍ່ໄດ້ໄອບໍ່ດັງ. ເຮົາພີ່ນ້ອງລາວຢູ່ນອກປະເທດຈຶ່ງໄດ້ອອກມາຊ່ອຍກັນເວົ້າວ່າພີ່ນ້ອງ ແລະ ເຮົາຈຶ່ງໄດ້ມາຈຸຈອດກັນຢູ່ໃນຕໍ່ໜ້າເຟສບຸກ ຢູທູບ ປັດຈຸບັນນີ້. ເນື່ອງໃນວ່າສິ່ງທີ່ທອງລຸນເວົ້າອອກໄປ ສອນໄຊ ຫຼືວ່າຜູ້ໃດທີ່ອອກມາຈາກພັກລັດນັ້ນ ເວົ້າເພື່ອຢາກຊຸກຍູ້ໃຫ້ປະຊາຊົນລາວນັ້ນເປັນຄົນກ້າຫານ ອອກມາຕ້ອງຕິຄະນະພັກລັດນັ້ນ. ອັນນີ້ແມ່ນຮັກຊາດບໍ່ພີ່ນ້ອງ? ຄະນະນຳນີ້ຮັກຊາດຫຼາຍບໍ່? ຮັກປະຊາຊົນລາວຫຼາຍບໍ່? ຢາກໃຫ້ນ້ອງນຸ່ງລູກຫຼານລາວຢູ່ໃນປະເທດນັ້ນ ຮູ້ຈັກ ແລະ ແບ່ງແຍກ ໄຈ້ແຍກອອກໃຫ້ໄດ້ ວ່າການທີ່ພັກລັດເວົ້າມານີ້ ມັນຖືກຕ້ອງລະບໍ່ ຕາມຂໍ້ບົດກົດໝາຍຂອງພວກພັກລັດນີ້ ເຂົາເຈົ້າໃຊ້ກັນມານີ້ ມັນຖືກຕ້ອງບໍ່? ຢາກໃຫ້ພີ່ນ້ອງ ນ້ອງນຸ່ງລູກຫຼານ ຜູ້ທີ່ເຄີຍຮູ້ເຄີຍເຫັນຜ່ານມາ ຫຼືວ່າເຄີຍຕິດຕາມຂ່າວສານຕ່າງໆ ຮູບພາບຢູ່ໜ້າຂ້າງໆຂ້ານ້ອຍນີ້ ຫຼາຍໆຄູ່ຫຼາຍໆຄົນ ລູກຫຼານລາວນີ້ ລ້ວນແລ້ວແຕ່ເປັນຄົນດີຂອງຊາດ, ແຕ່ເປັນຄົນຜູ້ຮັກຊາດແທ້ໆ ພີ່ນ້ອງ. ເຕັມສະໄລຢູ່ນີ້. ອັນນີ້ນີ້ຜູ້ທີ່ຊາວໂລກຮູ້ຈັກ ແຕ່ວ່າຜູ້ທີ່ບໍ່ຮູ້ຈັກເດຊັ້ນນະພີ່ນ້ອງ? ຜູ້ທີ່ຖືກອຸ້ມໂຕໄປໂດຍບໍ່ມີໃຜເຫັນນັ້ນ ມີຈັກຊີວິດຢູ່ໃນປະເທດລາວ? ແລະ ເຮົາມາເວົ້າກັນເລີ່ມຕົ້ນວ່າ ພັກລັດຢາກໃຫ້ປະຊາຊົນລາວຮັກຊາດຫຼາຍຂຶ້ນ. ແລະ ເຮົາມາຖາມຄືນວ່າ ພັກລັດເດ ຮັກປະຊາຊົນລາວບໍ່? ພັກລັດຮັກປະຊາຊົນລາວສ່ຳໃດ? ຖ້າວ່າຈະເວົ້າເຖິງຄວາມຮັກຊາດ, ຖ້າວ່າຈະຮູ້ຮັກຊາດ, ເຮົາຕ້ອງຮູ້ຄຸນຄ່າຂອງຊາດສາກ່ອນ. ຄົນເຮົາຖ້າວ່າຮູ້ຄຸນຄ່າຂອງຊາດ, ຮູ້ຈັກທີ່ໄປທີ່ມາ, ຮູ້ຈັກເຂດນ້ຳແດນດິນ, ຮູ້ຈັກວ່າຢູ່ໃນປະເທດລາວນັ້ນ ບັນພະບຸລຸດລາວເພິ່ນເຮັດຫຍັງໄວ້ແດ່ເພື່ອລູກຫຼານລາວລຸ້ນຫຼັງໆ. ຮູ້ຈັກວ່າປະເທດລາວນັ້ນກໍ່ຕັ້ງຂຶ້ນມາຈັກພັນປີມາແລ້ວ. ຮູ້ປະຫວັດສາດຂອງລາວຫຼາຍໜ້ອຍສ່ຳໃດ? ແມ່ນບໍ່ພີ່ນ້ອງ? ເຮົາຕ້ອງຮູ້ຕື້ນເລິກໜາບາງຂອງປະເທດຊາດບ້ານເມືອງ, ເຮົາຈຶ່ງຮູ້ຈັກວ່າເຮົາຮັກຫຼືບໍ່ຮັກ. ອັນນັ້ນແມ່ນສ່ວນໜຶ່ງຂອງເຂດນ້ຳແດນດິນຂອງປະເທດລາວ ແລະ ປະເທດລາວນັ້ນມີຊັບສົມບັດ, ຊັບສິນສົມບັດຂອງປະເທດລາວນັ້ນຫຼາຍມະຫາສານ. ແລະ ສ່ວນໜຶ່ງເດ ປະຊາຊົນລາວ, ເຮົາເປັນຜູ້ໜຶ່ງທີ່ເປັນຄົນລາວ, ເກີດຢູ່ໃນແຜ່ນດິນລາວ, ເຮົາເດເປັນຄົນປະເພດໃດ? ເຮົາພູມໃຈບໍ່? ເຮົາຮັກຊາດແບບໃດ? ກ່ອນເຮົາຊິຮັກຊາດ, ເຮົາຮູ້ໝົດແລ້ວວ່າປະເທດລາວນີ້ເປັນປະເທດທີ່ເຮົາກຳເນີດຢູ່ໃນປະເທດລາວ ແລະ ເຮົາກຳເນີດເກີດຂຶ້ນມາ, ເຮົາມີເຊື້ອສາຍລາວ. ເຮົາດີໃຈບໍ່? ເຮົາພູມໃຈບໍ່ ວ່າເຮົາເປັນຄົນລາວ? ເຮົາຮູ້ສຶກນ້ອຍອົກຕ່ຳໃຈບໍ່? ຫຼືວ່າເຮົາມີຄວາມຮູ້ສຶກວ່າ ໂອ້ ດີໃຈ ເຮົາເປັນຄົນລາວ, ພູມໃຈ ເຮົາເປັນຄົນລາວ? ຖ້າວ່າເຮົາພູມໃຈ, ເຮົາຕ້ອງຮູ້ຈັກຮັກບາດນີ້. ຄືກັນກັບໂຕຂອງເຮົາເອງແຫຼະພີ່ນ້ອງ. ຖ້າເຮົາຮູ້ເຮົາເອງ, ເຮົາຟັງສຽງລົມຫາຍໃຈຂອງເຮົາເອງ, ເຮົາເບິ່ງຮ່າງກາຍຂອງເຮົາ, ເຮົາຟັງເບິ່ງ, ເຮົາຮູ້ຈັກຮ່າງກາຍຂອງເຮົາ, ເຮົາຮູ້ຈັກຈິດໃຈຂອງເຮົາ ແລະ ເຮົາຮັກຕົວເອງ. ເຮົາຢາກໄດ້ແຕ່ສິ່ງດີໆມາໃຫ້ເຮົາເອງເນາະພີ່ນ້ອງ. ບາດນີ້ຊາດເດ? ຊາດກໍເຊັ່ນດຽວກັນແມ່ນບໍ່ພີ່ນ້ອງ? ເຮົາຮັກເຮົາເອງແລ້ວ, ເຮົາມີຕົ້ນທຶນແລ້ວ, ເຮົາເຫັນປະເທດຊາດບ້ານເມືອງ, ເຮົາຮັກເຊື້ອສາຍລາວ, ເຮົາຮັກເຂດນ້ຳແດນດິນ, ເຮົາຮັກບັນພະບຸລຸດລາວ. ເຮົາພູມໃຈທີ່ເກີດເປັນຄົນລາວ ຢູ່ໃນແຜ່ນດິນລາວ. ເວລາເຮົາພູມໃຈແລ້ວ, ເຮົາຕ້ອງຮັກສາເຂດນ້ຳແດນດິນແມ່ນບໍ່ພີ່ນ້ອງ? ເຮົາຕ້ອງຮັກເພື່ອນມະນຸດດ້ວຍກັນ ຮ່ວມຊາດ ແລະ ເຮົາກໍຕ້ອງຮັກເພື່ອນບ້ານປະເທດອື່ນ ແມ່ນບໍ່ພີ່ນ້ອງ? ແລະ ເຮົາຕ້ອງຮູ້ຈັກເຂດນ້ຳແດນດິນຂອງເຮົາ. ແຕ່ວ່າບໍ່ແມ່ນວ່າເຮົາຮັກຊາດອື່ນ ແລະ ບໍ່ແມ່ນວ່າ ຂ້ອຍຮັກຊາດເຈົ້າເດີ ເຈົ້າຢາກມາເອົາຫຍັງປະເທດຂ້ອຍ ກໍຂ້ອຍໃຫ້ເຈົ້າເດີ ບໍ່ໄດ້ເດ້ເນາະພີ່ນ້ອງ. ບໍ່ ເຮົາຕ້ອງແບ່ງເຂດນ້ຳແດນດິນ. ຖ້າວ່າເຮົາຮັກຊາດ ເຮົາຕ້ອງເບິ່ງວ່າ ຖ້າວ່າເຮົາຮັກຊາດນີ້ ເຮົາຈະບໍ່ໃຫ້ໃຜມາເຫຼື້ອມລ້ຳອະທິປະໄຕຂອງລາວ ແມ່ນບໍ່ພີ່ນ້ອງ? ເວົ້າຈັ່ງຊີ້ເປັນຈັ່ງໃດ? ມັນກໍສະທ້ອນເຖິງຜູ້ນຳພັກລັດ. ເປັນຫຍັງຈຶ່ງວ່າສະທ້ອນເຖິງຜູ້ນຳພັກລັດ? ເພາະວ່າຖ້າວ່າເຮົາຮັກປະເທດຊາດບ້ານເມືອງ, ເຮົາຮັກເຂດນ້ຳແດນດິນ, ເຮົາຮັກປະຊາກອນລາວ, ແລະ ພັກລັດເດ ຮັກປະຊາຊົນລາວບໍ່? ຮັກເຂດນ້ຳແດນດິນລາວບໍ່? ແລ້ວຫວງແຫນແຜ່ນດິນລາວ, ຊັບສົມບັດຂອງຊາດລາວ ໄວ້ໃຫ້ລູກຫຼານລາວລຸ້ນຫຼັງໆບໍ່? ແມ່ນບໍ່ພີ່ນ້ອງ? ຂ້ານ້ອຍເວົ້າຖືກຢູ່ບໍ່? ຄັນວ່າຂ້ານ້ອຍເວົ້າບໍ່ຖືກກະຂໍໃຫ້ພີ່ນ້ອງພິມມາບອກຂ້ານ້ອຍແດ່ ເພາະຂ້ານ້ອຍຈະຊິໄດ້ອະທິບາຍ. ແລ້ວສິ່ງທີ່ຂ້ານ້ອຍເວົ້າມານີ້ ສະບາຍດີເອື້ອຍທີນາ ດີໃຈເດີເຫັນເອື້ອຍເຂົ້າມາ. ໂອ້ ພີ່ນ້ອງ ບໍ່ມີໃຜມາເບິ່ງຂ້ານ້ອຍຫວາ? ມີແຕ່ເອື້ອຍທີນາມາເບິ່ງຂ້ານ້ອຍ ມາຟັງນຳຂ້ານ້ອຍ. ຢູ່ນຳກັນເດີເອື້ອຍເດີ ຖ້າບໍ່ມີໃຜເບິ່ງກໍໄດ້ ມີເອື້ອຍຄົນດຽວມາເບິ່ງ ນ້ອງກໍດີໃຈແລ້ວເດ້. ພີ່ນ້ອງທຸກທ່ານທຸກຄົນເດີ ຂ້ານ້ອຍກໍຢາກໂອ້ລົມນຳ ເພາະວ່າຂ້ານ້ອຍຢາກເຂົ້າໃຈວ່າ ຂ້ານ້ອຍເຂົ້າໃຈຢູ່ບໍ່ ຄຳວ່າເປັນຄົນລາວທີ່ຮັກເຊື້ອສາຍລາວ ທັງໆທີ່ວ່າຕັດສັນຊາດອອກໄປແລ້ວ ຍັງຮັກຄົນລາວຄືເກົ່າ ຍັງຮັກຄົນ ຢາກໃຫ້ພີ່ນ້ອງລາວຢູ່ໃນປະເທດຫັ້ນມີສິດທິມະນຸດສາກົນ, ຢາກໃຫ້ພີ່ນ້ອງລາວຢູ່ໃນປະເທດຫັ້ນມີສິດທິໃນຄວາມເປັນເຈົ້າຂອງປະເທດ ແລ້ວຢາກໃຫ້ປະຊາຊົນລາວທັງຊາດນັ້ນເຫັນວ່າພັກລັດນັ້ນຮັກບໍ່ ຮັກປະຊາຊົນລາວ, ພັກລັດນັ້ນຮັກບໍ່ ຮັກແຜ່ນດິນລາວ, ພັກລັດນັ້ນພູມໃຈລະບໍ່ທີ່ເປັນຄົນລາວ, ພັກລັດນັ້ນຮັກສາເຂດນ້ຳແດນດິນໄວ້ໃຫ້ລູກຫຼານລາວບໍ່? ອັນນີ້ເຮົາຕ້ອງມາເບິ່ງກັນ ແລະກະພິຈາລະນານຳກັນເດ້ພີ່ນ້ອງ. ແລະເຮົາເຫັນຜ່ານມານີ້ ລູກຫຼານລາວຮັກຊາດ ແຕ່ຖືກຕັດໂອກາດ. ພີ່ນ້ອງວ່າຄືຂ້ານ້ອຍບໍ່? ຄວາມພູມໃຈລູກຫຼານລາວເຮົາມີ ແລະພັກລັດເດ? ຂ້ານ້ອຍບໍ່ເຫັນ ບໍ່ເຫັນພັກລັດຮັກໂຕເອງ, ບໍ່ເຫັນພັກລັດຮັກຊາດລາວ, ບໍ່ເຫັນພັກລັດຮັກປະຊາຊົນລາວ, ບໍ່ເຫັນຈັກອັນເລີຍ. ເປັນຈັ່ງໃດຈັ່ງວ່າຈັ່ງຊັ້ນ? ຄົນເຮົານະພີ່ນ້ອງ ຖ້າວ່າຮັກໂຕເອງ ກໍຕ້ອງໃຫ້ກຽດໂຕເອງ. ອັນນີ້ພັກລັດບໍ່ໄດ້ຮັກໂຕເອງ, ບໍ່ໄດ້ໃຫ້ກຽດໂຕເອງ ເພາະວ່າພັກລັດເຮັດຫຍັງຊຸມື້ນີ້? ພັກລັດບໍ່ໄດ້ຮັກປະຊາຊົນລາວເດ້. ພັກລັດບໍ່ໄດ້ຮັກໂຕເອງ. ພັກລັດບໍ່ໄດ້ໃຫ້ກຽດໂຕເອງ ແລະ ບໍ່ໃຫ້ກຽດຜູ້ອື່ນ. ພັກລັດທຳລາຍປະຊາຊົນລາວຢູ່ໃນປະເທດ. ຖ້າພັກລັດຮັກປະຊາຊົນລາວນັ້ນ ຕ້ອງສ້າງວຽກເຮັດງານທຳໃຫ້ປະຊາຊົນລາວມີຢູ່ມີກິນ, ໄດ້ເງິນເດືອນຫຼາຍກວ່າລາຍຈ່າຍ, ໃຫ້ເງິນເຫຼືອຖົງແຕ່ລະເດືອນ, ມີເງິນເຫຼືອເກັບໄປທ່ຽວຕ່າງປະເທດ. ແລະ ໃນເມື່ອຂາຍຊັບສົມບັດຂອງຊາດລາວໄດ້, ຕ້ອງແບ່ງປັນໃຫ້ປະຊາຊົນລາວ ແລະ ລາຍງານໃຫ້ປະຊາຊົນລາວໄດ້ຮູ້ນຳໝົດທຸກຢ່າງ ວ່າມື້ນີ້ຄ້າຂາຍກັບປະເທດໃດ. ເຫັນບໍ່? ຖ້າບໍ່ຮູ້ຈັກເລື່ອງບໍລິຫານປະເທດຊາດ, ເບິ່ງ President ໂດນັລ ທຣຳ ນີ້ເອົາເປັນແບບຢ່າງ. ແຕ່ລະມື້ ແຕ່ລະມື້ເພິ່ນຈະອອກມາບອກ ມາເຮັດໃຫ້ປະຊາຊົນທັງຊາດທັງໂລກໄດ້ເຫັນກັນເລີຍວ່າ ມື້ນີ້ເພິ່ນເຮັດຫຍັງ? ເພິ່ນເຊັນສັນຍາຄ້າຂາຍກັບຜູ້ໃດ? ຊິເປັນພໍ່ຄ້າມາອາເມລິການີ້ ແລະເງິນໄດ້ມາເພິ່ນຊິໄປບໍລິຫານບ່ອນໃດບ່ອນໃດ ເພິ່ນໃຫ້ຮູ້ໄດ້ເຫັນນຳ ພີ່ນ້ອງ. ແລ້ວເຮົາຢາກເຫັນວ່າ ຖ້າວ່າພາກລັດຮັກປະຊາຊົນລາວຢູ່ໃນປະເທດ ກໍຕ້ອງເຮັດເຊັ່ນນັ້ນ ກໍຕ້ອງເຮັດແບບນັ້ນ ເພື່ອປະຊາຊົນລາວຊິໄດ້ເຫັນນຳວ່າ ໂອ້ ພາກລັດເພິ່ນຂາຍບໍ່ຄຳພູເບ້ຍນີ້ ເພິ່ນຈະໄປສ້າງໂຮງໝໍໃຫ້ທົ່ວປະເທດ. ເຫັນບໍ່? ເດ້ ຢູ່ໂຮງໝໍນັ້ນເດ້ ໂຮງໝໍສີສະຫວ່າງວົງບໍ? ແຕ່ກີ້ເປັນໂຮງໝໍທະຫານພະລາຊະອານາຈັກລາວ. ເຫັນວ່າທາງໂຮງໝໍທະຫານຫັ້ນປົວດີດີ. ຄົນລາວເຮົາບໍ່ອີ່ຫຼີບໍ່ຕາຍ ເພາະວ່າໂຮງໝໍທະຫານຫັ້ນ ເພິ່ນຮັກສາຄົນເຈັບຄົນໄຂ້ດີ ລອດໝົດ ແລະ ປະຊາຊົນບໍ່ໄດ້ເສຍເງິນເລີຍ ເພິ່ນຮັກສາຟຣີ. ຢາກໃຫ້ປະຊາຊົນລາວທັງຊາດຫັ້ນໄດ້ເວົ້າແບບນັ້ນ. ຖ້າວ່າເວົ້າຈັ່ງຊັ້ນໄດ້ ພາກລັດຫັ້ນ ແລະ ແປວ່າເປັນຫ່ວງເປັນໃຍປະຊາຊົນ. ແຕ່ຜ່ານມານີ້ ເຮົາບໍ່ເຫັນແບບນັ້ນເດ້ພີ່ນ້ອງ. ຖ້າວ່າພາກລັດເປັນຫ່ວງປະຊາຊົນລາວ, ຖ້າວ່າພໍ່ຄ້າຕ່າງຊາດເຂົ້າມາປະເທດລາວປັບ, ພາກລັດຕ້ອງເອົາກົດໝາຍຂອງຄະນະບໍລິຫານທີ່ເຂົ້າມາຈາກຕ່າງປະເທດນີ້ ຢູ່ໃນຂອບເຂດຂອງກົດໝາຍເຫຼົ່ານີ້ ເພື່ອມາສ້າງວຽກເຮັດງານທຳໃຫ້ປະຊາຊົນລາວໃນປະເທດ ແລ້ວເງິນເດືອນຈະຕ້ອງໄດ້ຫຼາຍ ຫຼາຍກວ່າຄົນຕ່າງຊາດ ແລະ ຖ້າວ່າວຽກເຮັດງານທຳຍັງບໍ່ພໍຢູ່ໃນປະເທດລາວ ບໍ່ຮັບເອົາຄົນຕ່າງຊາດ. ອັນນັ້ນຄືການວ່າຮັກປະຊາຊົນລາວຢູ່ໃນປະເທດ. ຖ້າຢາກເຮັດໃຫ້ເໝາະສົມ ກໍຕ້ອງພາກລັດນັ້ນສ້າງວຽກເຮັດງານທຳ. ຖ້າວ່າລາຍຈ່າຍປະຈຳເດືອນຂອງປະຊາຊົນລາວນີ້ ຖືກວ່າເດືອນລະ 2 ລ້ານ ເງິນຕ້ອງ 3 ລ້ານໄດ້ຮັບແຕ່ລະເດືອນ ເພາະວ່າມັນຈຶ່ງຊິເຫຼືອຖົງ ແລ້ວຈັ່ງປະຊາຊົນລາວຈຶ່ງມີເງິນເກັບ ແລ້ວໄປທ່ຽວຕ່າງປະເທດໄດ້. ເຫັນບໍ່ ຄືປະເທດສະຫະລັດອາເມລິກາ ປະຊາຊົນຢູ່ເຢັນເປັນສຸກ ເງິນເດືອນເຫຼືອຖົງ ເກັບ ມີເງິນເກັບ ຢາກໄປທ່ຽວປະເທດໃດກໍໄປໄດ້ ຢາກຊື້ລົດງາມໆຂີ່ກໍຊື້ໄດ້ ເພາະວ່າມີເງິນເຫຼືອເດ້ ແຕ່ລະການໃຊ້ຈ່າຍແຕ່ລະເດືອນ. ອັນນີ້ແມ່ນຄວາມຢູ່ເຢັນເປັນສຸກຂອງປະຊາຊົນລາວເດ້. ຖ້າວ່າຢາກໃຫ້ເໝາະສົມກັບພາກລັດເວົ້າວ່າ ຍາມໃດຍາມໃດກໍເປັນຫ່ວງປະຊາຊົນລາວຢູ່ໃນປະເທດ, ຍາມໃດຍາມໃດກໍຢາກໃຫ້ປະຊາຊົນລາວຫັ້ນເອີ້ນວ່າພາກລັດນີ້ເປັນພໍ່ເປັນແມ່. ຖ້າວ່າເປັນພໍ່ແມ່ນີ້ຕ້ອງຮັບຜິດຊອບສູງເດ້, ຕ້ອງລ້ຽງດູລູກເຕົ້າຕົວເອງ. ລູກບໍ່ມີເງິນ ພໍ່ແມ່ກໍຕ້ອງຍື່ນໃຫ້ ຈັ່ງຊັ້ນ. ແລະ ຖ້າວ່າປະຊາຊົນລາວຢູ່ໃນປະເທດນັ້ນຕົກທຸກໄດ້ຍາກ ຂາດທີ່ເພິ່ງທີ່ອາໄສ, ພາກລັດກໍຕ້ອງຍື່ນຊ່ວຍ, ມີເຮືອນຫ້ອງແຖວຂອງລັດຖະບານ ແລະ ປະຊາຊົນລາວນັ້ນ ຜູ້ຕົກທຸກໄດ້ຍາກນັ້ນ ໄປຢູ່ຟຣີ ໄປຢູ່ລ້າໆ ໂດຍບໍ່ໄດ້ຮຽກຄ່າລາຄາ ອັນນ່າ ແຕ່ລະເດືອນ. ແລ້ວລັດຖະບານຕ້ອງຍິ້ມດ້ວຍຄວາມໂອບອ້ອມອາຣີປະຊາຊົນລາວ ຜູ້ທີ່ຕົກທຸກໄດ້ຍາກ. ອັນນັ້ນຄືສິດທິຂອງຄວາມເປັນຄົນ. ພີ່ນ້ອງ, ຢາກໃຫ້ເຮົາມາຄິດເບິ່ງນຳກັນວ່າ ຄຳທີ່ພາກລັດເວົ້າອອກມາແຕ່ລະເທື່ອແຕ່ລະທີນີ້ ເຮົາມາເຍິງໃສ່ກະແວ່ນເບິ່ງ, ເຮົາມາສ່ອງໄຟສາຍເບິ່ງ, ແລ້ວອອກມາຊ່ອຍກັນແປເບິ່ງດູ, ປະໂຫຍກນີ້ເພິ່ນໝາຍຄວາມວ່າຈັ່ງໃດ? ປະໂຫຍກນີ້ໝາຍຄວາມວ່າຈັ່ງໃດ? ເພື່ອຄົນລາວເຮົາທົ່ວໂລກນີ້ຊິໄດ້ເຂົ້າໃຈ. ຖ້າວ່າພີ່ນ້ອງຊາວໄທ ຫຼືວ່າພີ່ນ້ອງທ່ານໃດຂອງປະເທດໃດທີ່ເພິ່ນເຂົ້າໃຈພວກເຮົາເວົ້າກັນ, ເພິ່ນແນະນຳມາ ເຮົາກໍຍອມຮັບຟັງ, ເພາະວ່າເຮົາຢາກໃຫ້ປະເທດຊາດບ້ານເມືອງນີ້ຈະເລີນເໝືອນປະເທດເພື່ອນບ້ານ, ເໝືອນປະເທດເພື່ອນເມືອງທ່ານ. ຢາກໃຫ້ຄົນລາວເຮົາຢູ່ໃນປະເທດນັ້ນຢູ່ເຢັນເປັນສຸກ, ຢາກໃຫ້ຄົນລາວເຮົາໄດ້ໂອກາດດີໆ ທຽບເທົ່າກັບປະເທດໄທ ຍິ່ງດີ ແມ່ນບໍ່ພີ່ນ້ອງ? ຖ້າວ່າເຮັດໄດ້, ຖ້າວ່າລັດຖະບານມີຄວາມສາມາດເປັນຜູ້ນຳທີ່ດີ, ເອົາສ່ຳທຽບເທົ່າອາເມລິກາເລີຍໂລດ. ຍິ່ງດີ, ຂ້ານ້ອຍຍົກໂປ້ແຖມກ້ອຍໃຫ້ອີກ. ປະຊາຊົນລາວທັງປະເທດນະ ຊິຮັກແພງທີ່ສຸດເລີຍ ຄະນະນຳນັ້ນ. ແຕ່ວ່າເຮົາມາເບິ່ງຄວາມເປັນຈິງເດີ້ລະພີ່ນ້ອງ. ຄວາມເປັນຈິງ ພາກລັດບອກວ່າຮັກແພງປະຊາຊົນ. ພາກລັດພູມໃຈບໍ່ທີ່ເປັນຄົນລາວ? ຖ້າວ່າພາກລັດພູມໃຈ, ເປັນຫຍັງຈຶ່ງໃຫ້ພໍ່ຄ້າຈີນ, ພໍ່ຄ້າຫວຽດນາມ ມາຂົນເອົາຊັບສົມບັດຂອງຊາດລາວ, ນຳເອົາໄປໃຊ້ຢູ່ປະເທດເຂົາພຸ້ນ, ສ້າງປະເທດເຂົາໃຫ້ຮັ່ງຄູນມີ? ແຕ່ວ່າປະເທດລາວນີ້ນັບຖອຍຫຼັງ. ອັນນີ້ແມ່ນຄວາມພູມໃຈຂອງພາກລັດບໍ່? ເອົາຄວາມຈິງມາເວົ້າກັນພີ່ນ້ອງ. ອະທິບາຍຊ່ວຍຂ້ານ້ອຍເບິ່ງດູ. ຂ້ານ້ອຍເວົ້າຜິດບໍ່ໂຕໃດ ຫຼືວ່າບໍ່ເໝາະສົມໂຕໃດ? ຖ້າວ່າພາກລັດເປັນຫ່ວງເປັນໃຍປະຊາຊົນລາວຢູ່ໃນປະເທດ, ພາກລັດຮັກແພງປະຊາຊົນລາວຢູ່ໃນປະເທດຫັ້ນ, ເພິ່ນບໍ່ໄດ້ວ່າຮັກແພງເດ້, ເພິ່ນວ່າຮັກຫອມ. ພີ່ນ້ອງ, ລາວເຮົາມີແຕ່ວ່າຮັກແພງກັນ, ແຕ່ວ່າພາສາພາກລັດນັ້ນ ເພິ່ນຮັກຫອມ. ຄັນວ່າເພິ່ນຮັກແພງປະຊາຊົນລາວຢູ່ໃນປະເທດນັ້ນນະ, ເປັນຫຍັງປະຊາຊົນລາວຈຶ່ງບໍ່ມີວຽກເຮັດງານທຳ, ໄດ້ໄປອາໄສໄພເພິ່ງປະເທດໄທພຸ້ນ, ໄປເປັນຄົນງານຢູ່ໃນປະເທດໄທ, ແຮງງານຂັ້ນຕ່ຳ? ກຽດສັກສີຂອງພາກລັດມັນໄປຢູ່ບ່ອນໃດ? ເຫັນບໍ່ພີ່ນ້ອງ, ມັນກ່ຽວກັບຄຳວ່າ ມັນເປັນກົງກຳກົງກຽນບໍ່? ພາກລັດບອກວ່າຮັກແພງປະຊາຊົນລາວ, ຮັກຫອມປະຊາຊົນລາວ. ພາກລັດບອກວ່າຍາມໃດຍາມໃດກໍເປັນຫ່ວງປະຊາຊົນລາວຢູ່ໃນປະເທດ, ຕ້ອງໃຫ້ປະຊາຊົນລາວນັ້ນໄດ້ຢູ່ດີກິນດີ. ແລ້ວພາກລັດຈຶ່ງຊິຄ່ອຍຢິບຄ່ອຍແຢມ, ແມ່ນບໍ່ພີ່ນ້ອງ? ຄວາມເປັນຈິງເດ້, ພາກລັດນັ້ນຢູ່ຄະລືຫາດ, ຂີ່ລົດຫຼູ, ມີເງິນຝາກທະນາຄານເປັນເທົ່າໃດ? ຫຼາຍຮ້ອຍລ້ານ, ເປັນພັນລ້ານ. ປະຊາຊົນລາວເດ້ ທຸກຈົນຊອກເກັບຊອກອັນນັ້ນ ເຄ່ຍໂລກຂີ້ເຫຍື້ອກິນ. ສະໄໝພະລາຊະອານາຈັກລາວບໍ່ໄດ້ມີຄົນຂໍທານຈັ່ງຊີ້ເດ້. ມີແຕ່ກີ້ນັ້ນ ເພິ່ນເອົາເຂົ້າໄປແລກ, ຄົນຂໍແລກ, ເພິ່ນມີຂອງໄປແລກເອົາ, ບໍ່ໄດ້ຂໍລ້າໆ. ເພິ່ນມີເຄື່ອງ ມີຫັ້ນມີນີ້ ເພິ່ນກໍໄປແລກເອົາ, ເພິ່ນຂໍແລກເອົາ. ແຕ່ວ່າສະໄໝຊຸມື້ນີ້ນີ້ ຄົນເລ່ລ່ອນ, ຄົນລາວທຸກຍາກຫຼາຍ, ເລ່ລ່ອນຕາມຖະໜົນ, ນອນເດຍລະດາດຂ້າງທາງ, ກອງຕົ້ນໄມ້ຕົ້ນຕອກ. ອັນນີ້ເປັນຕາອີ່ຕົນສົງສານພີ່ນ້ອງລາວແທ້ໆເລີຍ. ໃສຄຳເວົ້າຂອງພາກລັດວ່າຍາມໃດຍາມໃດກໍເປັນຫ່ວງປະຊາຊົນລາວຢູ່ໃນປະເທດ? ມີບໍ່? ບ້ານພັກ, ເຮືອນອັນນ່າ ຫ້ອງແຖວໃຫ້ປະຊາຊົນລາວຄົນທີ່ທຸກຍາກຢູ່? ບໍ່ມີ. ຄືຢູ່ອາເມລິກາເພິ່ນມີ shelter ມີອາຫານຮ້ອນ, ມີຕຽງນອນໃຫ້ນອນສະອາດ, ມີຄົນງານບໍລິຫານ, ມີຜ້າຫົ່ມຜ້າປົກ ສະອາດ, ທີ່ຢູ່ອາໄສ, ມີໝໍພະຍາບານລຽບພ້ອມຮັກສາ ຖ້າບໍ່ສະບາຍ. ປະເທດລາວເດ? ພາກລັດບອກວ່າປະເທດລາວກຳລັງພັດທະນາ. ພັດທະນາຢູ່ໃສ? ພັດທະນາຢູ່ໝ່ອງໃດ? ຄັນວ່າຖະໜົນຫົນທາງແມ່ນພໍ່ຄ້າຈີນ, ພໍ່ຄ້າຫວຽດນາມມາສ້າງຖະໜົນຫົນທາງ ແລ້ວເກັບເງິນເອົານຳປະຊາຊົນລາວ. ພາກລັດເອົາໜ້າໄປໄວ້ໃສ? ໃສວ່າພາກລັດມີກຽດ? ເພິ່ນບໍ່ໄດ້ມີວ່າມີກຽດລ້າໆເດ້. ພາກລັດມີກຽດສະຫງ່າ, ມີກຽດສະຫງ່າ. ສະຫງ່າຊັ້ນເບາະ? ຂາຍຊັບສົມບັດຂອງຊາດລາວ ແລ້ວໄປແບ່ງກັນກິນຢູ່ໃນສະພາ. ມີກຽດຊັ້ນເບາະ? ໝົດຊາວໂລກຮູ້ຈັກວ່າຄົນລາວເກືອບເປັນລ້ານຄົນອອກໄປເຮັດວຽກຢູ່ໃນປະເທດໄທ. ກຽດໃຫຍ່, ກຽດໃຫຍ່ຫຼາຍ. ພາກລັດພູມໃຈຫຼາຍ ແມ່ນວ່າ ໜຶ່ງ ປະຊາຊົນລາວຕົກທຸກໄດ້ຍາກຫຼາຍຂຶ້ນຢູ່ໃນປະເທດລາວ. ຄົນຈີນ ຄົນຫວຽດນາມມາຕີຂ້າຄົນລາວຢູ່ໃນປະເທດ, ໄລ່ເອົາປືນໄລ່ຍິງຢູ່ໃນປະເທດລາວນັ້ນ ກໍແມ່ນວ່າພາກລັດພູມໃຈ, ພາກລັດມີກຽດ, ມີກຽດສະຫງ່າ. ແລະອີກຈັ່ງໃດ? ຂາຍຊັບສົມບັດຂອງຊາດນັ້ນກໍມີກຽດສະຫງ່າອີກ, ພູມໃຈຫຼາຍອີກ. ແລະບັດນີ້ ຖ້າວ່າພາກລັດເຮັດໝົດທຸກຢ່າງ ທຸກສິ່ງທຸກຢ່າງນີ້ ຄວາມເປັນຊາດລາວເດ? ພາກລັດຂາຍຊາດ, ຂາຍອັນນ່າ ບັດປະຊາຊົນລາວ ໃຫ້ຄົນຈີນ, ຄົນຫວຽດນາມ. ທີ່ເຂົ້າມາອາໄສຢູ່ໃນປະເທດລາວ ແລະ ຜູ້ຄ້າຢາບ້າໃຫຍ່ທີ່ສຸດທີ່ຖືກຈັບຢູ່ປະເທດໄທຈາກມາເລເຊຍ ກໍຊື້ສັນຊາດລາວ. ຊື້ຈັ່ງໃດບຸ? 2-3 ປີຫຼັງຫັ້ນ ຖືກອັນນ່າ ໄທຈັບເອົາຫັ້ນໄດ້ຫັ້ນ. ແລະຜູ້ໜຶ່ງກໍຫາຍເລີຍ, ມິດເລີຍ ຈາກຢູ່ໃນປະເທດລາວນັ້ນ, ນາມສະກຸນດາວເຮືອງວ່າຊັ້ນ. ຄັກບໍ່ພີ່ນ້ອງ? ຄວາມທີ່ພາກລັດເຮັດກັບປະຊາຊົນນັ້ນ ຄືຄວາມພູມໃຈຂອງພາກລັດ. ບາດນີ້ ອັນນັ້ນເດພີ່ນ້ອງ, ຄຳວ່າຊາດເນາະ, ຊາດຕ້ອງມີສາສະໜາເດ້. ແຕ່ລະຊາດນີ້ຕ້ອງມີສາສະໜາ. ສາສະໜາຢູ່ໃນປະເທດລາວສ່ວນໃຫຍ່ແມ່ນນັບຖືສາສະໜາພຸດ. ດັ່ງຍາທ່ານງ່ອນເພິ່ນເວົ້າ, ສາສະໜາພຸດຢູ່ໃນປະເທດລາວເປັນຈັ່ງໃດພີ່ນ້ອງ? ພາກລັດສວຍໃຊ້. ພາກລັດສວຍໃຊ້ສາສະໜາ ເພື່ອທຳມາຫາກິນ ແລະ ເອົາມາແບ່ງໃຫ້ພາກລັດ. ພາກລັດບໍ່ໄດ້ຖືສາສະໜາພຸດ. ພາກລັດບໍ່ມີສາສະໜາ. ຄຳວ່າສາສະໜາພຸດນີ້ ປະເພນີຮີດຄອງລາວກໍເສື່ອມ. ພີ່ນ້ອງເຫັນບໍ່? ການຮ້ອງເພງຂອງພາກລັດປັດຈຸບັນນີ້ ທຳນອງຫວຽດນາມ, ທຳນອງຈີນ, ດົນຕີກໍເຊັ່ນດຽວກັນ ຂອງສູນກາງນະ. ແມ້ແຕ່ແຂ່ງນາງງາມ ກໍຍັງເອົາບົດບາດການນຸ່ງຖືຄ້າຍຄຽງກັບຈີນມາໃສ່. ໃສລະປະເພນີຮີດຄອງລາວ ໃຜຮັກສາໄວ້? ມີແຕ່ວ່າຂອບໃຈນຳພີ່ນ້ອງຊາວອີສານ ທີ່ເພິ່ນຮັກສາປະເພນີຮີດຄອງລາວໄວ້ງາມໆ. ແລະ ຖ້າວ່າ ຮົາມາສັງເກດເບິ່ງວ່າ ຮີດຄອງລາວ ແມ່ຍິງລາວນຸ່ງຖືເປັນແບບໃດ ສະໄໝພະລາຊະອານາຈັກລາວ ກັບທຽບໃສ່ກັບປັດຈຸບັນນີ້. ພັກລັດບອກວ່າແມ່ຍິງບໍ່ໃຫ້ນຸ່ງໂສ້ງ ບໍ່ໃຫ້ນຸ່ງກະໂປງ ຕອນເຂົາມາຍຶດລາວໃໝ່ໆນະ ຖ້າແມ່ຍິງນຸ່ງໂສ້ງນຸ່ງກະໂປງ ຈັບຂຶ້ນລົດກາໂກ້ແລ້ວເອົາໄປອັນນັ້ນສູນ ແມ່ນຫຍັງເກາະ ດອນນາງ ທາເລັບກໍເອົາໄປດອນນາງ ດັດຜົມກໍເອົາໄປດອນນາງ ເຮັດບໍ່ໄດ້. ພັກລັດບໍ່ໃຫ້ມີ ບອກວ່າສັງຄົມເປື່ອຍເຫຍື່ອຍ. ປັດຈຸບັນນີ້ເດ້ພີ່ນ້ອງ ຫຼຽວໄປເບິ່ງແຜ່ນດິນລາວນັ້ນ ເກີດມາກໍບໍ່ເຄີຍເຫັນດອກ ເດັ່ງໜ້າເດັ່ງຫຼັງໃສ່ກົກເສົາ ໝົດປະເທດລາວນັ້ນ. ເດັກນ້ອຍຫົວທົບໂປ້ມືນີ້ກໍເຮັດຄືກັນ ໂດຍສະເພາະແມ່ນແມ່ຍິງ ມັນງາມໜ້າສ່ຳໃດ? ກຽດສັກສີຂອງພັກລັດເຕັມຢູ່ຫັ້ນແຫຼະ ງາມຫຼາຍ. ປະເພນີຮີດຄອງລາວແຕ່ກີ້ ນຸ່ງກະໂປງກໍຢູ່ຫົວເຂົ່າ ສ່ວນຫຼາຍເດ້. ປັດຈຸບັນນີ້ເດ້ ນຸ່ງແຕ່ສະລິບ ສັງເກດເບິ່ງແມ ຄັນວ່າໂສ້ງຂາສັ້ນກໍຢູ່ກົ້ນພຸ້ນ. ເວົ້າຄວາມຈິງ ຂ້ານ້ອຍບໍ່ໄດ້ຕິ ຂ້ານ້ອຍບໍ່ໄດ້ວ່າປະຈານ ແຕ່ຂ້ານ້ອຍເວົ້າຄວາມຈິງ. ຊຸມື້ນີ້ສາສະໜາພຸດ ແຕ່ກ່ອນເພິ່ນສອນໃຫ້ຢູ່ກັບທຳມະຊາດ. ແຕ່ວ່າຊຸມື້ນີ້ ສາສະໜາສອນຄົນບໍ່ໄດ້ ເພາະວ່າແມ້ແຕ່ພະສົງເອງກໍຍັງສອນຕົວເອງບໍ່ໄດ້ ແລະຊິມາສອນຄົນມີຫຼາຍລົດຊາດນີ້ໄດ້ຈັ່ງໃດ? ໄປວັດໄປວາຄູ່ມື້ນີ້ຫັ້ນ ເຄີຍເຫັນບໍ່ ພະສົງສອນວ່າໃຫ້ປະຕິບັດຈັ່ງຊັ້ນ ໃຫ້ປະຕິບັດຈັ່ງຊີ້ ໂລກຊຸມື້ນີ້ເປັນຈັ່ງຊີ້ຈັ່ງຊີ້ ໃຫ້ເຮັດຈັ່ງຊີ້ຈັ່ງຊີ້ ປະຊາຊົນລາວຈັ່ງຊິຢູ່ເຢັນເປັນສຸກ ສອນບໍ່ ຜົວເມຍ ໜ້າທີ່ຜົວເມຍບໍ ໜ້າທີ່ລູກເຕົ້າ ໜ້າທີ່ອັນໃດອັນໃດ? ໄປວັດວາອາຮາມມີແຕ່ຖາມວ່າ ໃຜຊິທຳບຸນຫຼາຍໜ້ອຍສ່ຳໃດ ແລ້ວກໍແຜ່ ແຜ່ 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 ໃຜຊິສ້າງບຸນຫຼາຍສ່ຳໃດ ເພື່ອຊິໄດ້ເກີດຊາດໜ້າ ທານຫຼາຍໄດ້ຫຼາຍ ທານໜ້ອຍໄດ້ໜ້ອຍ ໃຜທານຍອດຊໍ່ຟ້າ ເຕີມຍອດແຮ່ງໄດ້ຫຼາຍ ບຸນນະ. ພາກປະຕິບັດບໍ່ໄດ້ ແຕ່ວ່າພະສົງບອກວ່າໄດ້ບຸນຫຼາຍ ເພາະວ່າທານຫຼາຍ ແລະຄວາມດີເອົາໄປໄວ້ໃສບາດນີ້? ຄວາມຊົ່ວເອົາໄປໄວ້ໃສພີ່ນ້ອງ? ທັງໆທີ່ວ່າພະພຸດທະເຈົ້າເພິ່ນສອນວ່າ ໃຫ້ຍຶດເອົາຄວາມດີເປັນທີ່ຕັ້ງ ເປັນທຶນ ໃຫ້ເຮົານີ້ສ້າງຄວາມດີຫຼາຍໆ ເພື່ອປັດຈຸບັນ ແລະ ພາຍພາກໜ້າ ເຮົາຈະໄດ້ດີ. ແຕ່ຊຸມື້ນີ້ ສາສະໜາພຸດຢູ່ໃນປະເທດລາວສອນບອກວ່າ ດ້ວຍຊື້ຈ້າງຈອບອອຍ ແມ່ນບໍ່ພີ່ນ້ອງ? ຄັນວ່າຕັ້ງຕົ້ນກໍດົກໆເດີ ຈັ່ງຊິໄດ້ບຸນຫຼາຍ. ຢູ່ນອກປະເທດກໍເຊັ່ນດຽວກັນແມ່ນບໍ່ພີ່ນ້ອງ? ຜູ້ໃດໄປວັດໄປວາ ກໍບອກໃຫ້ຂ້ານ້ອຍຟັງແດ່. ບາດພວກຕາເວັນອອກກາງ ພວກແຂກຂາວ ໄປລັກໄປປຸ້ນ ຍ້ອນເຮັດຕົ້ນດົກຫຼາຍ. ຜູ້ໃດກໍມິດອິມຊິມ ບໍ່ເຫັນອອກມາເວົ້າມາວ່າ ບໍ່ເຫັນໄປແຈ້ງຄວາມ. ຄັນໄປແຈ້ງຄວາມ ພັດຢ້ານລັດຖະບານເຂົາຊິສອບຖາມເດ້ເນາະ ວ່າເງິນນີ້ລາຍງານ ອັນນ່າ income tax ຢູ່ບໍ່ ແຕ່ລະປີນີ້? ບໍ່ແລ້ວ ກໍຊິແບ່ງໃຜແບ່ງມັນ ເຂົ້າຖົງໃຜຖົງມັນແຫຼະເນາະ ຜູ້ຢູ່ວັດກໍໄດ້. ດີບໍ່ດີ ບາງວັດກໍວັດເຄິ່ງໜຶ່ງ ກຳມະການເຄິ່ງໜຶ່ງແຫຼະ. ພີ່ນ້ອງ ເຮົາຕ້ອງເອົາຄວາມຈິງມາເວົ້າກັນ ແລະ ເຮົາຕ້ອງເອົາຄວາມຈິງນັ້ນມາວັດກັນວ່າ ເຮັດຈັ່ງໃດປະເທດຊາດບ້ານເມືອງ ເຮັດຈັ່ງໃດສາສະໜາພຸດລາວຂອງລາວນີ້ ມັນຊິຈະເລີນຮຸ່ງເຮືອງສີວິໄລ ຫຼືວ່າເຮົາຈະສອນກັນແບບນີ້ບໍ່ຕະຫຼອດໄປ ແລະ ລູກຫຼານລາວລຸ້ນຫຼັງເດ ເຂົາຈະໄດ້ຫຍັງຈາກເຮົາ? ໃນເມື່ອເຮົາຕາຍຈາກໂລກນີ້ໄປ ລຸ້ນລູກລຸ້ນຫຼານລາວກໍຊິເຕັກກ່ອນເຮົາບໍ່? ຫຼືວ່າເຮົານີ້ຕ້ອງເປັນແບບຢ່າງໃຫ້ລູກຫຼານລາວ? ເຮົາຕ້ອງເບິ່ງກັນເດ້ພີ່ນ້ອງ. ບາດນີ້ປະເພນີຮີດຄອງລາວເສື່ອມເສຍຫຼາຍໜ້ອຍສ່ຳໃດ? ເຮົາເຫັນກັນພີ່ນ້ອງ. ເຮົາເບິ່ງ ເຮົາໄປໃສເຮົາກໍເບິ່ງ ເຮົາໄປໃສເຮົາກໍຟັງ ແລ້ວເອົາກັບມາບ້ານມາເຮືອນ ພິຈາລະນາເບິ່ງ ໄຕ່ຕອງເບິ່ງ ເພື່ອເຮົາຊິເຂົ້າໃຈວ່າ ປັດຈຸບັນນີ້ມັນເສື່ອມເສຍຫຍັງແດ່. ຜ່ານມາຕອນເຮົາໃຫຍ່ຂຶ້ນມາເປັນຈັ່ງໃດ? ມັນແຕກຕ່າງກັນຈັ່ງໃດ? ມັນດີຫຼືບໍ່ດີ? ເຮົາຕ້ອງແຍກແຍະໂຕນີ້. ຖ້າອັນໃດບໍ່ດີ ເຮົາຕ້ອງປັບປ່ຽນ ເພື່ອເຮົາຊິໄປຖືກທາງ ເພື່ອເຮົາຊິນຳໃຫ້ລູກຫຼານລາວລຸ້ນຫຼັງນີ້ ໄປທິດທາງທີ່ຖືກຕ້ອງທີ່ຄວນ. ໂດຍສະເພາະແມ່ນພວກຜູ້ນຳ ພວກຜູ້ນຳຢູ່ໃນປະເທດລາວນັ້ນ ໜຶ່ງ ສວຍໃຊ້ຄູບາເປັນເຄື່ອງມື ເພື່ອມາຫຼອກລໍ້ປະຊາຊົນໃຫ້ທ່ານຫຼາຍໄດ້ຫຼາຍ. ກົນອຸບາຍຢູ່ໃນນັ້ນ ມັນກະແມ່ນວ່າພັກລັດເຄິ່ງໜຶ່ງ ວັດ ແລະ ຜູ້ຫົ່ມຜ້າເຫຼືອງເຄິ່ງໜຶ່ງ ແລະ ສາສະໜາຕົວຈິງເດ ເປັນຈັ່ງໃດບາດນີ້? ແລະ ປະຊາຊົນຄົນທຳມະດາຕາດຳໆ ຜູ້ທີ່ບໍ່ຮູ້ຈັກໜ້າຈັກຫຼັງນີ້ເດ ເປັນຈັ່ງໃດ? ອະນາຄົດໄປຝາກໄວ້ກັບໃຜ? ເຮົາຕ້ອງພິຈາລະນາເບິ່ງ. ຖ້າວ່າເຮົາບໍ່ໃຫ້ກຽດໂຕເອງ, ເຮົາບໍ່ຮັກໂຕເອງ, ເຮົາບໍ່ໃຫ້ກຽດໂຕເອງແລ້ວ, ຊາວໂລກເພິ່ນກໍເບື່ອໜ່າຍ. ປະເທດເພື່ອນບ້ານເພິ່ນກໍຂິວ. ໄປຊິໃດກໍມີແຕ່ຄົນຊັງ. ນອກວ່າຢູ່ໃນກຸ່ມກ້ອນຂອງໂຕເອງ, ບໍ່ຕ່າງຫຍັງກັບພວກພັກລັດປັດຈຸບັນນີ້. ເຫັນຂ່າວບໍ່ວອກວ່າໄປປະເທດນັ້ນໄປປະເທດນີ້? ບໍ່ມີ, ນອກຈາກໄປຂໍທຶນຂໍທານຈາກ ອັນນ່າ ຊາວໂລກຕາເວັນຕົກພີ້. ໄປຢູ່ໄປຮັບຄຳສັ່ງຂອງຈີນ ສີຈິ້ນຜິງ, ໄປຢູ່ໄປຫວຽດນາມ ໄປຮັບຄຳສັ່ງຂອງຫວຽດນາມ ເພື່ອມາກົດດັນປະຊາຊົນລາວຢູ່ໃນປະເທດນັ້ນ ເພື່ອຊິມາທຳລາຍຊາດ, ທຳລາຍແຜ່ນດິນລາວ ແລະ ຂົນເອົາຊັບສົມບັດຂອງຊາດລາວໄປສ້າງຮັ່ງຄູນມີປະເທດຈີນ, ປະເທດຫວຽດນາມ ແລະ ຊາວຕ່າງຊາດອື່ນໆ. ອັນນັ້ນແມ່ນກຽດຂອງພັກລັດ. ຊາວໂລກຕາເວັນຕົກຈຶ່ງຖອນການຊ່ວຍເຫຼືອລ້າ ເຊັ່ນ ສະຫະລັດອາເມລິກາ ເພາະວ່າເບື່ອໜັງໜ້າ ແຕ່ລະປີ ແຕ່ລະປີພາກັນຍົກຂະໂຫຍງມາ ມານັ່ງຕັ້ງເຂົາ ເຂົາກໍປັດຖິ້ມ ເຂົາຂີ້ດຽດ ຍ້ອນການກະທຳຂອງພວກພັກລັດນະ ໄປຈັບແມ່ນຫຍັງຂອງເຂົາ ເຂົາກໍເຊັດ ເອົານ້ຳຢາມາເຊັດອອກ ເຂົາຢ້ານຕິດພະຍາດ. ພະຍາດຫຍັງ? ພະຍາດສໍ້ໂກງ. ພາກລັດຫັ້ນນະເບີໜຶ່ງຕິດພະຍາດສໍ້ໂກງນະ. ໃນເມື່ອວ່າພາກລັດບໍ່ມີຄວາມຮັກຕົວເອງ, ບໍ່ມີຄວາມໃຫ້ກຽດຕົວເອງ ແລະ ບໍ່ມີຄວາມໃຫ້ກຽດຜູ້ອື່ນ, ມັນຍັງເຫຼືອຫຍັງຂອງຄວາມເປັນຄົນ? ປະຊາຊົນຢູ່ທາງໜ້າ ຢູ່ຂ້າງຂ້ານ້ອຍນີ້ ພີ່ນ້ອງ ລ້ວນແລ້ວແຕ່ເປັນຄົນຮັກຊາດ. ພີ່ນ້ອງຮູ້ບໍ່ວ່າດຽວນີ້ທຸກໆຄົນນີ້ໄປໃສມາໃສ ເຫັນບໍ່? ເຫັນຈັກຄົນບໍ່ຢູ່ໃນນີ້? ເຮົາຕ້ອງເອົາຄວາມຈິງມາເວົ້າກັນ ພີ່ນ້ອງ. ສຳລັບຂ້ານ້ອຍແລ້ວ ຄົນເຫຼົ່ານີ້ແມ່ນຄົນດີຂອງຊາດລາວ, ເປັນວີລະຊົນທີ່ມີຄວາມກ້າສະແດງອອກໃນຄວາມຖືກຕ້ອງ, ໃນຄວາມຍຸຕິທຳເປັນຫຼັກ. ແຕ່ວ່າຖືກພັກລັດປາບ. ພັກລັດກົດຂີ່ ບໍ່ໃຫ້ສິດປາກສິດເວົ້າ, ບໍ່ໃຫ້ມີສິດ ສິດຫຍັງກໍບໍ່ໃຫ້, ປາບປາມໄວ້ໝົດ. ປະຊາຊົນລາວເຫຼົ່ານີ້ລ້ວນແລ້ວແຕ່ເປັນຄົນດີຂອງຊາດລາວ. ຖ້າວ່າເອົາຄົນເຫຼົ່ານີ້ນີ້ນະ ຂຶ້ນແທນພວກຄະນະພັກລັດ 13 ຊີວິດນັ້ນ, ປະເທດລາວຈະເລີນ, ຈະເລີນຫຼາຍກວ່າຊຸມື້ນີ້. ເພາະວ່າຄົນຢູ່ທາງຂ້າງຂ້ານ້ອຍນີ້ນີ້ ເຂົາເຈົ້າມີຄວາມຄິດທີ່ດີ, ມີຄວາມຮັກເຊື້ອແພງຊາດ, ມີຄວາມເປັນລາວ, ມີຄວາມພູມໃຈທີ່ເກີດມາເປັນລາວ ແລ້ວຢາກໃຫ້ຊາດລາວນັ້ນເປັນຊາດທີ່ມີຄຸນນະພາບ. ແຕ່ວ່າພັກລັດບໍ່ເຮັດຈັ່ງຊັ້ນ. ພັກລັດເຫັນວ່າປະເທດລາວນັ້ນເປັນບ່ອນທີ່ພັກລັດຈະສວຍໂອກາດນຳເອົາຊັບສິນຂອງຊາດໄປຂາຍ, ໄປສ້າງຮັ່ງຄູນມີປະເທດທີ່ຊ່ວຍເຫຼືອເຂົາປຸ້ນຊາດລາວໄດ້. ແມ່ນຄວາມຫຍັງເອື້ອຍທີນາ? ເດັກນ້ອຍໜຸ່ມສາວ ດື່ມເຫຼົ້າເມົາສຸລາ, ຕິດຢາບ້າ, ຕິດອະບາຍະມຸກຕ່າງໆ. ແມ່ນ. ອັນນັ້ນຄືຄວາມໜ້າລະອາຍຊາວໂລກເພິ່ນ. ອັນນັ້ນແຫຼະກຽດສັກສີຂອງພັກລັດ ທີ່ຍົວະຕົວະຫຼອກລວງໃຫ້ປະຊາຊົນລາວນັ້ນດື່ມກິນມົວເມົາ ມົ້ວຢູ່ກັບອະບາຍະມຸກຫັ້ນ ວ່າມີຄວາມສຸກ. ແຕ່ແລ້ວພັກລັດສວຍໃຊ້ຄົນເຫຼົ່ານີ້, ລູກຫຼານລາວຜູ້ທີ່ເກີດໃໝ່ໃຫຍ່ນຳຫຼັງນີ້ ເປັນຄົນທຳລາຍຕົວເອງ, ບໍ່ຮັກຕົວເອງ, ບໍ່ໃຫ້ກຽດຕົວເອງ. ບໍ່ຕ່າງຫຍັງກັບພັກລັດເລີຍ. ພັກລັດກໍມົ້ວສຸມກັບການສໍ້ໂກງ. ພັກລັດມົ້ວສຸມກັບໂລບໂກດຫຼົງ. ພັກລັດພາກັນເຮັດທຸກສິ່ງທຸກຢ່າງເພື່ອທຳລາຍປະຊາຊົນລາວ, ເພື່ອທຳລາຍຊາດບ້ານເມືອງ. ຊຶ່ງຊາວໂລກຂິວໜ້າພັກລັດ, ຂິວລະບົບລັດທິຄອມມິວນິດ. ອ້າງວ່າຊົນຊັ້ນກຳມະກອນ. ອັນນີ້ແຮ່ງຂິວ. ຢູ່ໃນປະເທດລາວນັ້ນ ເຮົາເຫັນປະຊາຊົນລາວສຸດແຕ່ຢາກຮັກຊາດ, ສຸດແຕ່ຢາກໃຫ້ກຽດພັກລັດ, ສຸດແຕ່ຢາກຟັງຄວາມພັກລັດ, ແຕ່ທ້ອງມັນກໍຫິວ, ຫິວໂຫຍອາຫານ, ຫິວໂຫຍການທີ່ຈະເປັນຄົນຢູ່ໄດ້ອີກຕໍ່ໄປ. ມັນສະໝອງກໍຢາກມີໂອກາດ, ລູກລາວເຮົາຢາກມີໂອກາດຢູ່ໃນແຜ່ນດິນລາວນະ, ແຕ່ພັກລັດຕັດສິດ ບໍ່ໃຫ້ໂອກາດລູກຫຼານລາວໄດ້ສ້າງໃຫ້ທຸກຄົນນັ້ນໄດ້ມີໂອກາດກັບການສຶກສາບໍ, ເປັນຄົນທີ່ຮູ້ຈັກໃຊ້ຄວາມຄິດບໍ? ບໍ່ມີ. ພັກລັດຕັດເບິດ, ຕັດໂອກາດ. ຍ້ອນຫຍັງລະ? ຍ້ອນພັກລັດ ໜຶ່ງ ບໍ່ໄດ້ຮັກຄົນລາວຢູ່ໃນປະເທດ ແລະ ບໍ່ຮັກຄົນລາວຢູ່ທົ່ວໂລກດອກ, ແຮ່ງໄກ. ພັກລັດສວຍໃຊ້ຄົນລາວ, ລູກຫຼານລາວຢູ່ໃນປະເທດລາວນັ້ນ ໃຫ້ເປັນຂ້ອຍຂ້າມ້າໃຊ້ຂອງພັກລັດ. ພັກລັດບອກຫຍັງລະໃຫ້ຟັງ, ພັກລັດບອກໃຫ້ຍ່າງກໍຕ້ອງຍ່າງ. ພັກລັດບອກວ່າເກັບເງິນກັນເດີມື້ນີ້, ຕ້ອງໄດ້ເກັບ. ບໍ່ມີກໍຕ້ອງຂາຍພັດລົມຮ້າງ, ຂາຍເປັດຂາຍໄກ່ ເພື່ອຊິໄດ້ເອົາເງິນມາໃຫ້ພັກລັດ. ກໍພວກນາຍບ້ານກອງຫຼອນຫັ້ນເດ. ເຈົ້າເມືອງຊິໄປຢ້ຽມຢາມໝູ່ບ້ານໃດ, ເປັດໄກ່ຕາຍເປັນຝູງ ແມ່ນບໍ່? ບາງເທື່ອກໍໄດ້ຂ້າຮອດງົວຮອດຄວາຍ ເພື່ອຊິໄປລ້ຽງເກືອພັກລັດ. ເຫັນບໍ່ ມັນຕ່າງກັນບໍ່ພີ່ນ້ອງ? ຖ້າວ່າປະເທດເສລີປະຊາທິປະໄຕນັ້ນ, ຄະນະລັດຖະບານໃດຊິໄປເມືອງໃດບ້ານໃດ, ເຂົາເຈົ້າແມ່ນເອົາຂອງໄປຊ່ວຍເຫຼືອ. ຖ້າວ່າລົມພາຍຸເຂົ້າເຂດນີ້, ຄະນະລັດຖະບານໄປຊ່ວຍໂລດ, ອາຫານຮ້ອນໄດ້ຢູ່ໄດ້ກິນ, ເຄື່ອງນຸ່ງຫົ່ມ, ຫ້ອງນ້ຳເຄື່ອນທີ່, ທຸກສິ່ງທຸກຢ່າງໄດ້ຮັບໝົດເລີຍ. ການໄຟຟ້າກໍໄປ, ທຸກສິ່ງທຸກຢ່າງທີ່ຕ້ອງການ ແມ່ນເພິ່ນໄປໂລດ, ຄະນະຟີມາ. ເພິ່ນມີອົງການຊື່ຟີມາທີ່ເພິ່ນນຳໄປຊ່ວຍເຫຼືອ. ແຕ່ວ່າຢູ່ໃນປະເທດລາວເດ ມີອົງການໃດໄປ? ຄັນບໍ່ມີ, ເອົາ ໃສ່ວ່າປະເທດລາວເປັນປະເທດກຳລັງພັດທະນາ ແມ່ນບໍ່ພີ່ນ້ອງ? ຄັນວ່າປະເທດກຳລັງພັດທະນານີ້ມີໝົດເດ້. ພັກລັດໜ້າໃຫຍ່, ອັນນີ້ແຫຼະເຮົາເວົ້າແລ້ວເວົ້າອີກນະ, ພັກລັດໜ້າໃຫຍ່ ບໍ່ໄດ້ມີດອກ. ພັກລັດບໍ່ໄດ້ມີກຽດສັກສີນະ, ອັນງາມສະຫງ່າກໍບໍ່ມີ. ພາສາຂອງຄອມມິວນິດ ພັກລັດ ງາມສະຫງ່າ. ຄວາມຮັກຊາດ, ຄວາມພູມໃຈທີ່ເກີດເປັນລາວນັ້ນບໍ່ມີ. ແລ້ວພັກລັດເຫຼືອຫຍັງລະ? ເຫຼືອແຕ່ລະບົບໂຈນຄອງປະເທດ. ຊຸມື້ນີ້ເຮົາເຫັນຢູ່ວ່າພັກລັດສ້າງເຂື່ອນ ຮ່ວມທຶນວ່າຊັ້ນ ກັບຈີນສ້າງເຂື່ອນ ຊິໄດ້ 100 ເຂື່ອນລະໃດ ເພາະວ່າຊິໄດ້ເປັນແບັດເຕີຣີຂອງເອເຊຍ. ແຕ່ລະເຂື່ອນນັ້ນເງິນບໍ່ມີຊິລົງທຶນນຳເຂົາ, ແຕ່ວ່າຂ້ອຍຂໍຢືມເງິນເຈົ້າກ່ອນເພື່ອຊິມາລົງທຶນນີ້. ຢືມນຳໃຜ? ຢືມນຳຈີນ. ເປັນຫຍັງຈຶ່ງວ່າຢືມນຳຈີນ? ຈີນເຂົາມີໂຄງການກວ້າງໄກກວ່ານັ້ນ. ຈີນບອກວ່າ ຂ້ອຍຊິສ້າງໃຫ້ເຈົ້າ, ເຈົ້າຢາກລົງທຶນນຳຂ້ອຍ 5% ກໍໄດ້, ຂ້ອຍຊິເອົາເງິນໃຫ້ນີ້ ໃຫ້ເຈົ້າຢືມ ແລະ ເຈົ້າໃຊ້ຂີ້ດອກຂ້ອຍ. ບາດໃຊ້ຂີ້ດອກບໍ່ໄດ້ແລ້ວເຮັດຈັ່ງໃດພີ່ນ້ອງ? ຈີນເອົາຂຶ້ນສານ ເຫັນບໍ່? ແມ່ນໄດ້ເດືອນໜຶ່ງແລ້ວຫວາ ຫຼືວ່າ 2-3 ອາທິດນີ້ ຈີນເອົາຂຶ້ນສານ. ສານແມ່ນໃຜ? ສິງກະໂປ. ສິງກະໂປເປັນໃຜ? ເປັນອ້າຍໃຫຍ່ພາກລັດ. ເພາະພາກລັດ ຖ້າເປັນຫຍັງມາແລ້ວແມ່ນແລ່ນໄປສິງກະໂປ. ເອົາເງິນໄປເກັບຢູ່ໃສ? ສິງກະໂປ. ເຊື່ອໃຈໃຜ? ສິງກະໂປ. ເຫັນບໍ່ພີ່ນ້ອງ? ທີ່ໄປທີ່ມາຂອງພາກລັດ. ຈຸມມາລີຕາຍດິບນ້ຳຫັ້ນເດ້ ຫອບກັນໄປສິງກະໂປ. ຄືບໍ່ເຫັນປົວຢູ່ອັນໂຮງໝໍ 105 ຕຽງຫັ້ນ? ພາກລັດບອກວ່າ ໂຮງໝໍຢູ່ປະເທດລາວນີ້ດີໃດ໋ ຄືບໍ່ປົວກັນຢູ່ຫັ້ນ? ຍັດຢຽດໃຫ້ປະຊາຊົນລາວປົວກັນຢູ່ໂຮງໝໍ 105 ຕຽງ ເພາະວ່າແມ່ນຜູ້ໃດ? ຈີນມາສຳປະທານໃຫ້ເຊົ່າ ແລ້ວລາວໄປພັດທະນາໃສຊັ້ນນະ? ໂຮງໝໍລາວຢູ່ຊິໃດ? ເພິ່ນວ່າໃຫ້ຈີນມາອັນນັ້ນ ມາລົງທຶນ ແລ້ວເພິ່ນວ່ານາງພີ່ສັງເກາະ ອັນນາງເວົ້າໄວໆຫັ້ນນະ ກໍວ່າເປັນຫຸ້ນສ່ວນ ນາງອອກລີໆນັ້ນນະ ຫຸ້ນສ່ວນແລ້ວພັດເອົາຢາ ວ່ານຢາທ່ານັ່ງຫັ້ນໄປຂາຍຢູ່ຄລີນິກໂຕເອງ. ບາດແລ້ວເຂົາບອກວ່າມີ 200 ກວ່າໂຄງການ ທຸລະກິດສ່ວນຕົວຂອງນາງ ນາງວາລີ ເວດສຸພົງ ຈື່ລະ ນາງວາລີ ເວດສຸພົງ ນັ້ນແຫຼະ. ເປັນຈັ່ງໃດລະພີ່ນ້ອງ? ບາດຊິຕາຍມາແລ້ວ ພາກລັດຫັ້ນບໍ່ໄດ້ເຂົ້າໄດ້ໂຮງໝໍນະ ແລ່ນໄປສິງກະໂປ. ຄັນວ່າລູກຫຼານພາກລັດກໍແລ່ນໄປພຸ້ນ ກຸງເທບພຸ້ນ. ອັນນັ້ນແຫຼະ ເຂົາບໍ່ໄດ້ຮັກຊາດລາວ, ພາກລັດບໍ່ໄດ້ຮັກປະຊາຊົນລາວ, ພາກລັດບໍ່ໄດ້ຮັກເຂົາເອງ. ພາກລັດເຫັນແຕ່ໂລບໂກດຫຼົງຢູ່ໃນສະໝອງຂອງເຂົາ. ເຂົາບໍ່ໄດ້ໃຫ້ກຽດເຂົາເອງ. ຖ້າເຂົາຮັກເຂົາເອງນະ ເຂົາຕ້ອງໃຫ້ກຽດເຂົາເອງ, ຕ້ອງເປັນຄົນດີ ຄືປະເທດເພື່ອນເມືອງທ່ານ, ຕ້ອງບໍລິຫານປະເທດຊາດໃຫ້ໄດ້, ຕ້ອງຮັກ ແລະ ຫວງແຫນອະທິປະໄຕຂອງລາວ, ບໍ່ໃຫ້ໃຜມາເຂົ້າມາຢຽບຢ່ຳທຳລາຍ. ຕ້ອງຮັກປະຊາຊົນຂອງຕົວເອງ ແລ້ວສ້າງວຽກເຮັດງານທຳຂອງຕົວເອງນັ້ນ ໄວ້ໃຫ້ລູກຫຼານລາວໄດ້ເຮັດການຢູ່ໃນປະເທດຂອງຕົວເອງ. ຕ້ອງໂອບເອົາປະຊາຊົນລາວທັງຊາດ. ທຸກຄົນມີວຽກເຮັດງານທຳແລ້ວ, ປະຊາຊົນລາວມີໂຮງຮຽນເຂົ້າຟຣີ ຕັ້ງແຕ່ອະນຸບານຈົນຮອດຈົບປະລິນຍາໄຮສະຄູຫັ້ນນະ. ແລະ ໂຮງໝໍທົ່ວປະເທດນັ້ນກໍຕ້ອງແມ່ນທຽບເທົ່າກັບເພື່ອນບ້ານ. ອັນນັ້ນແມ່ນຈຶ່ງວ່າພາກລັດນັ້ນຮັກປະຊາຊົນລາວຢູ່ໃນປະເທດ, ຈຶ່ງແມ່ນວ່າພາກລັດນັ້ນຢາກພັດທະນາປະເທດຊາດບ້ານເມືອງ. ພີ່ນ້ອງເຫັນຄວາມແຕກຕ່າງບໍ່? ແມ່ນຄວາມເອື້ອຍ ພາກລັດໃຊ້ອຳນາດເໜືອກົດໝາຍ ເພາະວ່າເພິ່ນມີກົດໝູ່, ກົດໝູ່ຫັ້ນມັນແຮງກວ່າກົດໝາຍ ເພາະວ່າກົດໝາຍມັນຊື້ດ້ວຍເງິນ. ສານສູງສຸດຢູ່ໃນປະເທດລາວນັ້ນ ນັ່ງເອັນເຕມຢູ່ຫັ້ນ ມາໂລດ. ຜູ້ໃດເງິນໜາ ລະແມ່ນຜູ້ນັ້ນໄດ້ຊະນະ. ຊິເລື່ອງຄະດີຂ້າຕາຍກໍຢ່າ, ຜູ້ໃດເອົາເງິນມາໂຕະນີ້ ຫຼາຍເທົ່າໃດ ລະແມ່ນຜູ້ນັ້ນຊະນະ. ຢູ່ຊິໄດ້ສານຍຸຕິທຳ? ສານຍຸຕິທຳບໍ່ມີຢູ່ໃນແຜ່ນດິນລາວ. ປະຊາຊົນລາວຖືກຂ້າຕາຍກໍຫຼາຍ ຍ້ອນເປັນແພະຮັບບາບ. ເພາະວ່າລະບົບຊື້ຈ້າງຈອບອອຍ. ຖ້າວ່າປະເທດລາວມີເສລີປະຊາທິປະໄຕ, ພັກລັດຮັກປະເທດລາວ, ພັກລັດຮັກແພງປະຊາຊົນລາວຢູ່ໃນປະເທດ, ພັກລັດເປັນຫ່ວງເປັນໃຍ, ຄືຄຳເວົ້າຂອງພັກລັດບອກວ່າຍາມໃດຍາມໃດ ປະຊາຊົນ ພັກລັດເປັນຫ່ວງຫຼາຍ. ຢາກໃຫ້ປະຊາຊົນຫັ້ນມີທີ່ດິນທຸກຄົນ, ແບ່ງໃຫ້ທຳໄມ? ພັກລັດບອກວ່າຢາກໃຫ້ປະຊາຊົນລາວນັ້ນເປັນເຈົ້າຂອງທີ່ດິນດອນຕອນຫຍ້າ, ກໍແບ່ງໃຫ້ທຸກຄົນທຳໄມ? ໝົດແຜ່ນດິນລາວນັ້ນ ແບ່ງໃຫ້ໂລດ ທຸກຄົນໃຫ້ໄດ້ເທົ່າທຽມກັນ. ຄົນລາວຈັ່ງຊິໄດ້ມີທີ່ຢູ່ທີ່ອາໄສ, ມີທີ່ດິນ, ສ້າງສວນຄົວ, ປູກຜັກ, ລ້ຽງສັດເລັກສັດນ້ອຍ ເພື່ອເປັນອາຫານໃສ່ປາກຕົວເອງ. ປະຊາຊົນລາວກໍບໍ່ໄດ້ທຸກຍາກ, ເພາະປະຊາຊົນລາວຫັ້ນເປັນຄົນທີ່ດຸໝັ່ນ. ປະຊາຊົນລາວບໍ່ໄດ້ໂງ່ຄືພັກລັດເວົ້າ. ພັກລັດເຄີຍຕ້ອງຕິວ່າປະຊາຊົນລາວເປັນຄົນຂີ້ຄ້ານ. ບັດປະຊາຊົນລາວເກືອບລ້ານຄົນໄປເຮັດການຢູ່ປະເທດໄທຫັ້ນເດ້ຊັ້ນ, ເຂົາສົ່ງເງິນມາໃຫ້ຄອບຄົວ, ມາໃຫ້ພໍ່ໃຫ້ແມ່, ເຂົາບໍ່ໄດ້ຂີ້ຄ້ານຈັກໜ້ອຍ. ເຈົ້ານາຍໄທ ເພິ່ນຮັກແພງລູກຫຼານລາວທີ່ໄປອາໄສໄພເພິ່ງເພິ່ນ, ເພິ່ນກໍອີ່ດູຕົນສົງສານ, ເປັນຄົນຄືກັນ, ເພິ່ນຍັງໃຫ້ກຽດ. ອັນນັ້ນຄືຄວາມໃຫ້ກຽດຂອງຄວາມເປັນຄົນ. ແຕ່ພັກລັດບໍ່ໄດ້ໃຫ້ກຽດປະຊາຊົນລາວເລີຍ, ທັງໆທີ່ວ່າພັກລັດບອກວ່າປະຊາຊົນລາວເປັນເຈົ້າຂອງປະເທດ. ເຫັນບໍ່ພີ່ນ້ອງ? ມັນກັບໄປວົງມາວຽນມາຢູ່ຫັ້ນ, ມັນເປັນກົງກຳກົງກວຽນ, ເພາະວ່າພັກລັດສ້າງຂຶ້ນເອງ. ອັນນີ້ແຫຼະພັກລັດສ້າງນະໂຍບາຍສະນ້ຳອອກຈາກປາ. ແຕ່ວ່າຖ້າປາທີ່ຍັງອາໄສຢູ່ໃນບໍ່ນັ້ນ ຍັງຫັນໃຈພະງາບພະງາບຢູ່ຫັ້ນນະ, ຕ້ອງໃຫ້ຮູ້ຈັກເດ້ວ່າຕົວເອງຢູ່ຈຸດໃດ. ຢ່າສຸປາກໃຫ້ຕົວເອງຕາຍ. ເພາະວ່າຄົນເຫຼົ່ານີ້ນີ້ ຄົນດີນີ້ນະ ເປັນແບບຢ່າງໃຫ້ແລ້ວ. ແຕ່ວ່າຄົນທີ່ເຫຼືອຫຼໍຢູ່ໃນປະເທດລາວນັ້ນ ຕ້ອງມີຄວາມຮູ້ສຶກຂອງຄວາມເປັນຄົນທີ່ມີຄຸນນະພາບ. ປະຊາຊົນລາວຢູ່ໃນປະເທດນັ້ນຕ້ອງຮູ້ຈັກທີ່ໄປທີ່ມາຂອງຕົວເອງ. ຢ່າປະໃຫ້ຕົວເອງຕາຍ, ເພາະວ່າເຂົາສະນ້ຳອອກໄປ ອອກໄປ, ຍັງເຫຼືອນ້ຳເຄິ່ງໜຶ່ງດຽວນີ້, ແມ່ນບໍ່? ນ້ຳທັງປະເທດນັ້ນເຂົາໄປເຮັດເຂື່ອນແລ້ວ. ແລະ ດຽວນີ້ເຂົາຝັງລະເບີດເວລາໄວ້ທົ່ວປະເທດເກືອບ 100 ປະລະມະນູ. ແລະ ພີ່ນ້ອງວ່າຖ້າຜູ້ໃດຢູ່ໃກ້ເຂື່ອນໃດ ສ່ຽງຈັກເປີເຊັນ? ພັກລັດເຮັດໃຫ້ເຫັນອີກວ່າເຂື່ອນເຊນ້ຳປຽນນ້ຳນ້ອຍຫັ້ນແຕກອອກມາ ມັນເປັນຈັ່ງໃດ? ອັນນັ້ນຄືການທົດລອງຂອງພັກລັດ. ລູກຫຼານລາວເຮົາຮູ້ຢູ່ບໍ່? ການປາບປາມຂອງເຂົາມັນເປັນຈັ່ງໃດ? ການຊ່ວຍເຫຼືອທີ່ປະເທດໄທຂົນສົ່ງ ເຂົ້າມາໃນປະເທດລາວນັ້ນ ຕອນນັ້ນລຳລຽງເປັນເທົ່າໃດຄັນລົດ? ລົດ 10 ລໍ້, ລົດ 20 ລໍ້, ລົດ 22 ລໍ້, ລົດບັນທຸກ, ລົດພ່ວງ ຄົບພຽບ. ແລ້ວພີ່ນ້ອງຊາວໄທເພິ່ນອອກມາເອງ, ອາສາສະໝັກມາເອງ, ພ້ອມອາຫານການກິນ, ພ້ອມເຄື່ອງນຸ່ງຫົ່ມ, ທຸກສິ່ງທຸກຢ່າງເຕັມລົດມາແຕ່ລະທ່ານແຕ່ລະຄົນ. ເພິ່ນມີນ້ຳໃຈເອື້ອເຟື້ອເຜື່ອແຜ່ຕໍ່ເພື່ອນມະນຸດ, ເພື່ອນໃກ້ບ້ານຄຽງ. ເພິ່ນຊ່ວຍເຫຼືອທຸກດ້ານທຸກວິທີທາງ ແລະ ປະເທດເກົາຫຼີໃຕ້ເພິ່ນກໍມາຊ່ວຍເຫຼືອ ແລ້ວເພິ່ນຍັງເອົາເງິນໃຫ້ຄ່າຫົວຄົນທີ່ຕາຍໄປນັ້ນ ຜູ້ລະ 10,000 ໂດລາ. ແຕ່ພີ່ນ້ອງລາວຜູ້ທີ່ຖືກນ້ຳພັດໄປຕາຍນັ້ນ, ຕາຍໄປນັ້ນ ບໍ່ໄດ້ຫຍັງ. ຜູ້ທີ່ເຫຼືອຫຼໍຢູ່ກໍລົງນະລົກທັງເປັນ. ຊຸມື້ນີ້ໃຜຮູ້ຈັກຂ່າວບໍ່ ວ່າພີ່ນ້ອງຊາວສະໜາມໄຊນັ້ນ, ພີ່ນ້ອງລາວຢູ່ສະໜາມໄຊນັ້ນ ຢູ່ກິນເປັນແບບໃດ? ເຄີຍເຫັນຂ່າວອີກບໍ່? ຍັງມີຊີວິດຢູ່ບໍ່ຄົນເຫຼົ່ານັ້ນ? ມີໜ້າໃດຢູ່ຄະນະພັກລັດໄປຕິດຕາມ? ບໍ່ມີ. ຄົນລາວເຮົາໄດ້ເບິ່ງກັນບໍ່? ດູແລເພື່ອນມະນຸດຮ່ວມຊາດນຳກັນບໍ່? ຍັງບໍ່ເຫັນ. ບໍ່ເຫັນອອກມາສາຍໃຫ້ພີ່ນ້ອງເບິ່ງ. ພີ່ນ້ອງ, ຂ້ານ້ອຍຢາກທວນຄືນໃຫ້ພີ່ນ້ອງຄິດເບິ່ງວ່າຢູ່ໃນປະເທດລາວນັ້ນ ເຮົາຊິຢູ່ກັນແບບໃດ? ພີ່ນ້ອງລາວຢູ່ໃນປະເທດຊິຢູ່ກັນແບບໃດ? ຜ່ານມານີ້ ເຮົາປ່ອຍປະໃຫ້ຄົນຈີນ, ຄົນຫວຽດນາມມາທຳລາຍປະຊາຊົນລາວ. ມີແຕ່ພີ່ນ້ອງຊາວໄທເພິ່ນເບິ່ງແຍງດູແລ, ເພິ່ນອີ່ຕົນສົງສານ. ແມ້ແຕ່ພັກລັດຍັງເຫັນວ່າປະຊາຊົນລາວນັ້ນເປັນປໍລະປັກ. ພີ່ນ້ອງ, ເຮົາຕ້ອງຟັງຂ່າວຈາກພີ່ນ້ອງຊາວໄທເພິ່ນຂ່າວອອກມາໃຫ້ຟັງ. ໄທມລາຍນັ້ນນະ ເພິ່ນເຮັດອອກມາດີທີ່ສຸດເລີຍ. ຂ້ານ້ອຍຂອບບຸນຂອບຄຸນເພິ່ນທີ່ເພິ່ນເຮັດອອກມາໃຫ້ກະຕຸ້ນຈິດໃຈຂອງຄົນ, ໃຫ້ຟັງຂ່າວ, ໃຫ້ຮູ້ຈັກວ່າດຽວນີ້ພັກລັດກຳລັງເຮັດຫຍັງຢູ່. ເພິ່ນຂ່າວອອກມາເກືອບທຸກມື້ ໃຫ້ເຮົາໄດ້ເຫັນ ແລະ ພີ່ນ້ອງຊາວໄທ, ພີ່ນ້ອງຊາວເຊື້ອສາຍລາວຢູ່ພາກອີສານ ເພິ່ນກະເຮັດອອກມາ. ອັນນັ້ນຂ້ານ້ອຍກະດີໃຈທີ່ໄດ້ເຫັນເພິ່ນເຮັດອອກມາ ເພາະວ່າຂ້ານ້ອຍກະຂອບບຸນຂອບຄຸນນຳເພິ່ນ ທີ່ເພິ່ນມາກະຕຸ້ນຈິດໃຈເຮົາ ແລະ ຖ້າວ່າເຮົາຕົກຂ່າວ ເຮົາກະເຂົ້າໄປຟັງເພິ່ນຍາມໃດກະໄດ້. ອັນນັ້ນເພິ່ນເປັນການຊ່ວຍເຫຼືອລາວເຮົາເດ້. ຢ່າສູ່ໄປຕ້ອງຕິເພິ່ນເດັດຂາດ. ຢ່າສູ່ໄປຟັງຂ່າວຈາກຄົນທີ່ຢູ່ຂ້າງ ຫຼືວ່າຢູ່ກ້ອງໃຕ້ລັດຖະບານຈີນ, ລັດຖະບານຫວຽດນາມ ຄືຂ່າວໄທລາວ Together ນັ້ນ, ອັນນັ້ນກະຂ່າວຈາກພວກຈີນເປັນສະປອນເຊີ. ແລະ ສຳນັກຂ່າວຫຼາຍໆທີ່ວ່າຢູ່ໃນປະເທດລາວນັ້ນ ກະແມ່ນວ່າຈີນເປັນຜູ້ຢູ່ເບື້ອງຫຼັງໂຊຊຽວມີເດຍ. ເຂົາກໍບອກຢູ່ເດ້ວ່າລັດຖະບານລາວ ລັດຖະບານຈີນເປັນຜູ້ຄອບຄອງ. ເຂົາເວົ້າເປັນພາສາອັງກິດນັ້ນ ເຂົາບອກວ່າ sponsored by China government, Chinese government. ພີ່ນ້ອງ, ເຮົາເບິ່ງຂ່າວ ເຮົາໃຫ້ຮູ້ວ່າຕົ້ນສາຍປາຍເຫດນັ້ນມັນມາແຕ່ໃສ ແລະ ເຂົາເຮັດເພື່ອຫຍັງ. ຂ່າວທີ່ຈີນ ລັດຖະບານຈີນ ແລະ ລັດຖະບານຫວຽດນາມເຂົາເຮັດອອກມານັ້ນ ເພື່ອລ້າງສະໝອງໃຫ້ຄົນລາວນັ້ນເຊື່ອວ່າເຂົາເປັນອ້າຍນ້ອງລາວ ແລ້ວເຂົາເປັນຜູ້ມາຊ່ວຍເຫຼືອພັດທະນາລາວ. ບໍ່ແມ່ນ. ແລະ ຍັງມີບາງຄົນບອກວ່າ ເຂົາມາສ້າງຢູ່ໃນແຜ່ນດິນລາວຫັ້ນ ມັນດີແລ້ວ ມັນເປັນຂອງຄົນລາວ. ແລະ ຄົນເຫຼົ່ານີ້ ອັນທີ່ເວົ້າແບບນີ້ນີ້ນະ ຢ່າສູ່ຕົກສະເຫງົ້ເດີ ຖ້າວ່າເຂົາມາຕິດປ້າຍວ່າເປັນຫົວເມືອງຂຶ້ນຂອງຈີນ ເປັນຫົວເມືອງຂຶ້ນຂອງຫວຽດນາມ. ກະຍ້ອນຄວາມປະລະພາລະກິດຊາດນີ້ ລາວບໍ່ຢາກຮັບຮູ້ ແລະ ກະບໍ່ຢາກອຸ້ມເອົາພາລະກິດນີ້ມາໄວ້ເອິກຕົວເອງ. ມີແຕ່ຄວາມບໍ່ຮັບຜິດຊອບ. ຢ່າສຸມັກງ່າຍເດ້ພີ່ນ້ອງ, ມັກງ່າຍແລະເສຍຊາດໃດ໋. ສຳລັບຂ້ານ້ອຍເວົ້າຢູ່ປະເທດສະຫະລັດອາເມລິການີ້, ຂ້ານ້ອຍມີແຜ່ນດິນຢູ່ແລ້ວ. ຂ້ານ້ອຍບໍ່ກັບຄືນມາປະເທດລາວເດັດຂາດ. ຂ້ານ້ອຍຊິຕາຍຢູ່ປະເທດອັນນີ້, ປະເທດທີ່ຂ້ານ້ອຍຢູ່ປັດຈຸບັນນີ້. ຂ້ານ້ອຍເວົ້ານີ້ ເວົ້າເພື່ອພີ່ນ້ອງລາວຢູ່ໃນປະເທດພຸ້ນ. ຢ້ານພີ່ນ້ອງລາວຢູ່ໃນປະເທດຫັ້ນ ກາຍເປັນອົບພະຍົບຢູ່ໃນແຜ່ນດິນຂອງໂຕເອງ. ຖ້າມັນເປັນເຊັ່ນນັ້ນນະ ພີ່ນ້ອງຈະຖືກບີບຈາກຜູ້ທີ່ຊິມາເປັນເຈົ້າຂອງແຜ່ນດິນຕໍ່ໄປນັ້ນ. ຢ່າລືມໃດ໋ ພັກລັດຂາຍແຂວງບໍ່ແກ້ວໃຫ້ແກ່ຊາວເຫວີຍຫັ້ນ ແຂວງໜຶ່ງແລ້ວໄປນັ້ນ. ແລະ ເຂົາກໍບອກວ່າອີກແປດແຂວງທີ່ຂາຍໃຫ້ຈີນໄປແລ້ວນັ້ນ ເຂົາເຈົ້າກຳລັງພັດທະນາດຽວນີ້. ມັນບໍ່ແມ່ນຂອງລາວໃດ໋ພີ່ນ້ອງ. ລູກຫຼານລາວບາງຄົນຂຽນມາບອກຢູ່ທາງໃນປະເທດນັ້ນ, ແມ້ແຕ່ຄະນະລັດຖະກອນຊັ້ນຕ່ຳກໍຍັງມາບອກວ່າ ໂອ້ຍ ເຊົາເຮົາທອດ ເພາະວ່າເຂົາມາສ້າງຢູ່ໃນແຜ່ນດິນລາວ, ເຂົາສ້າງໃຫ້ຄົນລາວ, ເຂົາສ້າງໃຫ້ປະເທດລາວ, ມັນບໍ່ໄດ້ໜີໄປໃສດອກ. ຄຳເວົ້າເຫຼົ່ານີ້ແຫຼະ ມັນຊິເສຍຊາດ. ແລະ ຄົນປະເພດນີ້ແຫຼະ ມັນເດີນຕາມພັກຕາມລັດ ແລະ ມັນບໍ່ເບິ່ງຄວາມຈິງ. ແລ້ວມັນຊິເປັນຈັ່ງໃດລະພີ່ນ້ອງ? ອະນາຄົດຂອງຊາດລາວມັນຊິໄປຮອດໃສ? ອະນາຄົດຂອງລູກຫຼານລາວຜູ້ທີ່ເກີດມາໃຫຍ່ນຳຫຼັງນັ້ນ ມັນຊິກາຍເປັນຊິງຊ່ອງຊິງເຊັງ ຫຼືວ່າດົງເດືອຍດົງເດືອກ? ມັນຊິໄປທາງໃດ? ຕໍ່ໄປເຂົາຊິໃຫ້ເລືອກ ເຈົ້າຊິເປັນຊາດຈີນບໍ່ ຫຼືເຈົ້າຊິເປັນຊາດຫວຽດນາມ? ແລະ ຄົນລາວເຮົາເດລະບາດນີ້ ໝົດສັນຊາດລາວ ກາຍເປັນອົບພະຍົບຢູ່ໃນແຜ່ນດິນຂອງຕົວເອງ. ເຂົາໃຫ້ເລືອກເອົາສັນຊາດຈີນ ຫຼືສັນຊາດຫວຽດນາມ. ເຫັນບໍ່ ພີ່ນ້ອງຕາດຳຕາແດງຢູ່ອັນເມືອງແທນຫັ້ນ ກາຍເປັນດຽນວຽນຟູບັດນີ້ ເຫັນບໍ່? ສິບສອງປັນນາລືເດ້ ເຜົ່າລືນະ ແຂວງຢູນານເດ້ ກໍເປັນຈີນໄປແລ້ວເດ້. ນຸ່ງສິ້ນກະ ມັນກະບໍ່ເຕັມປຽ ມັນກະບໍ່ເຕັມແບບລາວແຫຼະເນາະ ມັນກະໄປຈີນແດ່ແລ້ວເວີຍ. ກະບໍ່ຕ່າງຫຍັງກັບຊຸມື້ນີ້ແຫຼະນີ້ ຢູ່ໃນວຽງຈັນແທ້ໆ ກະຍັງເອົາທຳນອງຈີນຮ້ອງເພງ. ຄັນວ່າການນຸ່ງຖືກະເອົາໄປອອກຈາກແບບຈີນເລີຍເດ້ ຫວຽດນາມເລີຍເດ້ ພາກັນສົ່ງເສີມຊາດອື່ນເລີຍເດ້. ອັນນີ້ແຫຼະ ຊາດລາວມັນເສື່ອມຫຍັງ? ເສື່ອມຍ້ອນພວກຜູ້ນຳພາເປັນ. ແລະ ຄົນຜູ້ໃຫຍ່ ຜູ້ເຖົ້າຜູ້ແກ່ຢູ່ໃນປະເທດລາວນັ້ນ ກໍປິດປາກຕົວເອງອີກ. ຜູ້ທີ່ເກີດໃໝ່ໃຫຍ່ນຳຫຼັງກໍບໍ່ຮູ້ທີບອີກ. ເຫັນບໍ່ພີ່ນ້ອງ? ທຸກສິ່ງທຸກຢ່າງມັນມີທີ່ໄປທີ່ມາຂອງມັນເອງ. ແລະ ດັອກເຕີ ສົມບັດ ສົມພອນ ຜູ້ທີ່ເພິ່ນມີຫົວ ມີຄວາມຄິດ ມີສະຕິປັນຍາ ຢາກແກ້ໄຂບັນຫາໃຫ້ຊາດລາວ, ເພິ່ນໄດ້ຕັ້ງໂຄງການຂຶ້ນມາເພື່ອໃຫ້ລູກຫຼານລາວນັ້ນໄດ້ມີອາຊີບ, ສອນລູກຫຼານລາວໃຫ້ມີອາຊີບ ປູກຝັງລ້ຽງສັດ, ການພັດທະນາແບບຍືນຍົງ, ຊຶ່ງແນະນຳຈາກສະຫະປະຊາຊາດໄດ້ມາຫຼາຍປີແລ້ວ. ດັອກເຕີ ສົມບັດ ສົມພອນ ພັດທະນາມາ 30 ປີ. ຮອດປີ 2012 ພັກລັດໄດ້ເກັບເພິ່ນ, ບໍ່ຮູ້ວ່າເອົາໄປໃສ, ອຸ້ມຢູ່ຕໍ່ໜ້າປ້ອມຕຳຫຼວດອີກ ກະໂຕເມືອງວຽງຈັນ. ຂະໜາດ CCTV ກ້ອງວົງຈອນປິດກໍຍັງເຫັນ, ແຕ່ພັກລັດປະຕິເສດ. ພີ່ນ້ອງ, ພີ່ນ້ອງຄິດບໍ່ວ່າມັນຈະເປັນເຊັ່ນນັ້ນ? ແລະ ກຽດຂອງພັກລັດນັ້ນມັນໄປຢູ່ໃສ? ອັນພັກລັດບອກວ່າກຽດງາມສະຫງ່ານະ ມັນຢູ່ທີ່ໃດ? ມັນມີກຽດໃຫຍ່ຫຼາຍຫວາ ທີ່ຊາວໂລກເພິ່ນຖາມຫາວ່າ ດັອກເຕີ ສົມບັດ ສົມພອນນີ້ຫາຍສາບສູນໄປໃສ? ຄົນຂອງເຈົ້າເອົາໄປໃສ? ບໍ່ຮູ້ຈັກ, ບໍ່ຮູ້, ບໍ່ເຫັນ. ຕອບໜ້າດ້ານໆເລີຍ. ຖ້າທຽບເທົ່າຊຸມື້ນີ້ ເພິ່ນກໍຍັງຖາມຫາຢູ່, ແຕ່ວ່າພັກລັດກໍຕອບຄຳເກົ່າ. ເຫັນບໍ່ພີ່ນ້ອງ? ມີບໍ່ກຽດນະ? ຊາວໂລກເພິ່ນຂິວ. ເພິ່ນເໝັນ, ເໝັນໜ້າພັກລັດ. ອັນນີ້ລ້ວນແລ້ວແຕ່ເປັນຄົນດີຂອງຊາດລາວ ຢູ່ຂ້າງຂ້ານ້ອຍນີ້ ເຕັມຢູ່ນີ້. ແຕ່ລະຄົນນີ້ໄດ້ຮັບຄວາມຍຸຕິທຳບໍ່? ບໍ່. ເຫັນບໍ່? ສຸການ ໃຈທັດ, ນາງ ຫຼອດຄຳ ທຳມະວົງ, ສົມພອນ ພິມມະສອນ, ສາມຄົນນີ້ຖືກຈັບພ້ອມກັນ ຍ້ອນວ່າຢູ່ບ້ານຕົວເອງນັ້ນ ເຫັນຄວາມແຕກຕ່າງ, ເຫັນວ່າຢູ່ໃນປະເທດຂອງຕົນນັ້ນ ມັນບໍ່ມີຄວາມຍຸຕິທຳ. ເວົ້າໄປກະຖືກຈັບ ຕິດຄຸກ 18 ປີວ່າຊັ້ນ. ເບິ່ງດູພີ່ນ້ອງ, ໃສພັກລັດບອກວ່າມາຕ້ອງຕີໄດ້ເດ້, ຕ້ອງຕີໂພດພະນັກງານພັກລັດນີ້. ອັນນີ້ແຫຼະເຂົາກຳລັງຊອກຄົນດີເອົາມາປາບ, ແລ້ວເຂົາລ້ຽງຄົນທີ່ຄົດໂກງຫັ້ນໄວ້, ເພາະວ່າມັນຍີ່ຫໍ້ດຽວກັນກັບເຂົາເອງ. ຖ້າໃຜຄິດຕ່າງຂອງເຂົານັ້ນ ເຂົາຈະປາບປາມ. ລູກຫຼານລາວຈື່ໄວ້ເດີ້. ແລະ ໜຶ່ງຢູ່ໃນນີ້ແມ່ນນາງໝວຍ, ຊຶ່ງເຂື່ອນເຊປຽນເຊນ້ຳນ້ອຍແຕກນັ້ນ, ລາວກໍຮຽກຮ້ອງໃຫ້ມາຊ່ວຍ, ມາຊ່ວຍເຫຼືອແດ່ບ້ານນີ້. ຈົມນ້ຳແລ້ວໄປແລ້ວຊັ້ນໜຶ່ງ, ຊັ້ນສອງນີ້ຈັກຂ້ອຍຊີວິດຊິຕາຍຫຼືຍັງບໍ່ຮູ້ຈັກ. ເອົາເຮລິຄອບເຕີມາເອົາດີກວ່າ, ເອົາອັນເຮືອມາເອົາດີກວ່າ. ເທົ່ານັ້ນໜຶ່ງ ຕິດຄຸກ 5 ປີ, ເສຍເງິນອີກ ໄໝອີກ, ອອກມາແລ້ວຍັງບໍ່ມີສິດອີກ. ໜ້າພວກຕຳຫຼວດນັ້ນຍັງໄປປະຈານຢູ່. ເຫັນບໍ່ພີ່ນ້ອງ? ເຂົາຕັດອະນາຄົດຂອງລູກຫຼານລາວສ່ຳໃດ? ແລະຄົນຫ້າຄົນນີ້ເດ້ ມີຊີວິດແບບໃດ? ໃຜຮູ້ບໍ່? ທາງເທິງນະ. ແລ້ວທ້າວອອດ ໄຊຍະວົງ ກໍຖືກຂ້າຕາຍ. ຜູ້ທາງຂ້າງ ດຣ. ສົມບັດ ສົມພອນ ກໍບໍ່ເຫັນ, ກໍວ່າຖືກຂ້າຕາຍ. ພີ່ນ້ອງ, ແລ້ວຜູ້ອື່ນໆທີ່ເຮົາບໍ່ໄດ້ຮູ້ຈັກເດ້ ຢູ່ໃນແຜ່ນດິນລາວນະ ຫາຍສາບສູນໝົດ. ຄົນດີ ບໍ່ມີຈຸດຢືນຢູ່ໃນສັງຄົມລາວ, ຄົນດີບໍ່ມີທີ່ຢູ່ຢູ່ໃນປະເທດລາວນັ້ນ ເຂົາຈະຮຽກອອກມາໝົດ ແລ້ວເຂົາຈະປາບ. ອັນນີ້ແຫຼະ ຂ້ານ້ອຍຈຶ່ງວ່າ ສປປ ລາວນັ້ນມັນເປັນສູນປາບປາມລາວ. ຄົນດີຢູ່ບໍ່ໄດ້. ເພາະສະນັ້ນ ລູກຫຼານລາວຢ່າອອກມາເດັດຂາດ. ຢ່າຟັງຄຳເວົ້າທອງລຸນ ສອນໄຊເວົ້າ. ທອງລຸນກັບສອນໄຊເວົ້ານີ້ ແລະ ຢູ່ໃນສະພານັ້ນຜູ້ໃດເວົ້າກໍຕາມ ບໍ່ຕ້ອງຟັງເຂົາ ເພາະວ່າເຂົາຍົວະຄົນດີອອກມາເພື່ອເຂົາຊິປາບປາມ. ເຂົາບອກວ່າປະຊາຊົນລາວມີສິດປາກສິດເວົ້າ, ບໍ່ມີ. ເຂົາເວົ້າຊື່ໆ ເພາະວ່າເຂົາເອົານ້ຳອ້ອຍມາຫວດເບິດແຜ່ນດິນລາວ ເບິດໂລກນີ້ ເຫັນບໍ່? ພີ່ນ້ອງລາວຢູ່ນອກປະເທດກໍໄດ້ ໄປມາລະມັດລະວັງເດີເດ້. ເປັນຫ່ວງຈຶ່ງອອກມາເວົ້າມາວ່າ ມາເຕືອນພີ່ນ້ອງ ມາເຕືອນສະຕິເຮົາເອງນີ້ແຫຼະ. ເພາະວ່າຢາກໃຫ້ພີ່ນ້ອງລາວຫັ້ນຢູ່ເຢັນເປັນສຸກ, ຢາກໃຫ້ພີ່ນ້ອງລາວຫັ້ນເກີດມາທັງທີແລ້ວ ກໍໃຫ້ມີໂອກາດໄດ້ສ້າງຄວາມຝັນຕົວເອງນັ້ນໃຫ້ເປັນຈິງໄດ້ຫັ້ນນະ. ພ້ອມນີ້ຂ້ານ້ອຍກໍເອົາເວລາພີ່ນ້ອງຫຼາຍແລ້ວເນາະ ພີ່ນ້ອງເນາະ. ຂ້ານ້ອຍກໍຂອບໃຈນຳທຸກທ່ານທຸກຄົນທີ່ເຂົ້າມາຮ່ວມລາຍການນຳຂ້ານ້ອຍ. ຂ້ານ້ອຍຢາກອ່ານອັນໜຶ່ງໃຫ້ຟັງເນາະ. ອັນນີ້ມັນເປັນຄຳເວົ້າຄຳວ່າຂອງອາເມລິກາ ທີ່ເພິ່ນເປັນ leadership ທີ່ເພິ່ນເປັນຜູ້ທີ່ຮູ້ເຫັນ ແລະ ແບ່ງປັນ ແລະ ເພິ່ນກະມີນະໂຍບາຍການເປັນຜູ້ນຳ. ອັນນີ້ເພິ່ນບອກວ່າ "A leader's job isn't to control." ເພິ່ນບອກວ່າການເປັນຜູ້ນຳບໍ່ແມ່ນການຄວບຄຸມ. ເພິ່ນບອກຈັ່ງຊີ້ເດ້ "It's to empower, set clear expectations, provide resources and trust your team to deliver." ເພິ່ນບອກວ່າ ເປັນຜູ້ນຳບໍ່ແມ່ນມາທີ່ຢາກຄວບຄຸມ, ມັນເປັນການທີ່ໃຫ້ໂອກາດ ແລະ ໃຫ້ຜູ້ເຮັດວຽກງານທຳແຕ່ລະພາກສ່ວນນັ້ນ ມີຈຸດເປົ້າໝາຍ ແລະ ເປັນບ່ອນທີ່ເຮັດໃຫ້ໂອກາດ ແລະ ນະໂຍບາຍນັ້ນເຮັດວຽກ. ພ້ອມນັ້ນຕ້ອງເຊື່ອໝັ້ນນຳຜູ້ຄົນ ແລະ ຊ່ອຍໃຫ້ທີມງານນັ້ນເຮັດວຽກໃນຕຳແໜ່ງຕົວເອງນັ້ນໃຫ້ດີທີ່ສຸດ. Recognize efforts, offer constructive feedback, and foster an environment of collaboration and innovation. ເພິ່ນບອກວ່າ ບັນຍາກາດຕ້ອງຮັບຮູ້ ເຂົ້າໃຈຄົນທີ່ເຮັດວຽກໄດ້ດີ ແລະ ຕ້ອງຊ່ວຍເຫຼືອຄົນທີ່ຕ້ອງການຊ່ວຍ ແລະ ຊ່ອຍໃຫ້ບັນຍາກາດໄດ້ເຮັດວຽກນຳກັນ ເພື່ອສ້າງຜົນງານໃໝ່ໆຂຶ້ນມາ. ພີ່ນ້ອງ, ເພິ່ນສອນໃຫ້ຄົນຢູ່ໃນຄະນະບໍລິຫານຫັ້ນນະ ໃຫ້ເຮັດວຽກນຳກັນ, ຊ່ວຍເຫຼືອກັນທາງດ້ານທີ່ເປັນທີມງານທີ່ມີຄຸນນະພາບທີ່ດີ. ເພິ່ນບອກວ່າບໍ່ແມ່ນເລື່ອງທີ່ວ່າຄວບຄຸມ, ບໍ່ແມ່ນການບໍລິຫານ. ຄັນວ່າຄວບຄຸມແລ້ວບໍ່ແມ່ນບໍລິຫານ, ມັນເປັນການຜະເດັດການ. ອັນນັ້ນແຫຼະພີ່ນ້ອງ ຄວາມແຕກຕ່າງ. ພ້ອມນີ້ຂ້ານ້ອຍກໍຂອບໃຈນຳທຸກທ່ານທຸກຄົນເດີ ທີ່ເຂົ້າມາຮ່ວມລາຍການນຳຂ້ານ້ອຍມື້ນີ້ ແລະ ຂ້ານ້ອຍກໍຢາກໃຫ້ພີ່ນ້ອງໄດ້ຄອມເມັນເຂົ້າມາ, ແຕ່ວ່າເຫັນແຕ່ເອື້ອຍທີນາຄອມເມັນເຂົ້າມາ, ຂ້ານ້ອຍກໍຂອບໃຈນຳຫຼາຍໆ. ພ້ອມນີ້ຂ້ານ້ອຍກໍຫວັງວ່າຜູ້ອື່ນ ກໍຈະຊ່ອຍຂ້ານ້ອຍຄິດແບບດຽວກັບເອື້ອຍທີນາເຮັດມື້ນີ້ເນາະ ພີ່ນ້ອງເນາະ. ແລ້ວກະຂໍໃຫ້ ຖ້າວ່າແຊໄດ້ເນາະ ພີ່ນ້ອງລາວຢູ່ນອກປະເທດ ມີຄວາມສາມາດກົດໄລກົດແຊ ກະກະລຸນາຊ່ອຍຂ້ານ້ອຍ ເພື່ອໃຫ້ນ້ອງນຸ່ງລູກຫຼານລາວຢູ່ໃນປະເທດລາວນັ້ນ ໄດ້ເຫັນ ໄດ້ຮູ້ ໄດ້ເຂົ້າໃຈ ແລ້ວກະໄດ້ມີຄວາມຄິດ ເບິ່ງວ່າເຮົາຢູ່ປະເທດປະຊາທິປະໄຕພີ້ຄິດຈັ່ງໃດ ແລະ ຢູ່ໃນປະເທດຄິດຈັ່ງໃດ ໃຫ້ໄຕ່ຕອງເບິ່ງເດີລູກຫຼານລາວ. ແລະ ພ້ອມນີ້ຂ້ານ້ອຍກໍຂໍພອນຈາກຄຸນພະພຸດພະທຳ ຈົ່ງນຳທາງຊີວິດໃຫ້ລູກຫຼານລາວ ແລະ ໃຫ້ທຸກທ່ານທຸກຄົນທີ່ກຳລັງຮັບຊົມຮັບຟັງ ຫຼືວ່າທ່ານໃດທີ່ຮັກເຊື້ອແພງຊາດລາວ ທຸກທ່ານທຸກຄົນເນາະ ຫຼືວ່າທ່ານໃດທີ່ຮັກຄວາມເປັນທຳໃນໂລກນີ້ ກໍຂໍໃຫ້ທຸກທ່ານທຸກຄົນຈົ່ງມີແຕ່ຄວາມສຸກກາຍສະບາຍໃຈ ມີອາຍຸ ວັນໂນ ສຸຂັງ ພະລັງ ສຸກໂຊກດີຕະຫຼອດໄປເນາະຂ້ານ້ອຍ. ສາທຸ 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 ອະນຸໂມທາມິ. ຢາກເຫັນຄົນທຸກທ່ານທຸກຄົນຢູ່ໃນໂລກນີ້ມີຄວາມສຸກຂ້ານ້ອຍ. ຂໍຂອບໃຈ ແລະ ກໍສະບາຍດີເດີຂ້ານ້ອຍ. ພົບກັນໃໝ່ໃນໂອກາດໜ້າ ລາຍການຂອງຍາຍເບັນວັນສຸກເດີຂ້ານ້ອຍ. ຂໍຂອບໃຈ ສະບາຍດີ. ຄວາມ